າຄົງໄວ້ ພົ້ນໄພພິສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຫຼົ່າປົກປັກ ພິທັກດ້ວຍກຽດສັກສີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັບຂ້າພະເຈົ້າໃນແລງວັນພະຫັດ ວັນທີ 8 ທັນວາ 2022 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຈາກລັດຄາລິຟໍເນຍ. ເຮົາໄດ້ປ່ຽນເວລາກັບຄືນມາໃສ່ເວລາເດີມເນາະ, ໃນໃສ່ວັນພະຫັດ ແລະ ແລງວັນສຸກ ໃນເວລາ 5 ໂມງ ຂອງເວລາຄາລິຟໍເນຍ. ຂໍໃຫ້ພີ່ນ້ອງເຮົາຈົ່ງຕິດຕາມ ແລະ ປ່ຽນສະເກຈູໃໝ່ເນາະ, ປ່ຽນເວລາໃໝ່ ຕິດຕາມລາຍການຂອງຂ້າພະເຈົ້າໃນແລງວັນພະຫັດ ແລະ ແລງວັນສຸກ. ປະເດັນການເມືອງລາວ ກ່ຽວກັບການຮື້ຟື້ນສັນຍາໂຄງການ 18 ຂໍ້ ພ້ອມດ້ວຍສັນຍາເຈນີວາ 1962 ເພື່ອຢາກໃຫ້ລາວຂອງພວກເຮົານີ້ປອງດອງຊາດ, ຢາກໃຫ້ລາວເຮົານີ້ເປັນລາວທີ່ມີເອກະລາດຢ່າງແທ້ຈິງ, ບໍ່ແມ່ນວ່າຈະໃຫ້ມີເອກະລາດຈອມປອມ ເໝືອນກັບໃນປັດຈຸບັນນີ້. ເປັນເວລາ 46 ປີ 47 ປີມາເປັນເອກະລາດຈອມປອມ, ມີຫວຽດນາມເປັນຜູ້ຄວບຄຸມຢູ່ເບື້ອງຫຼັງ. ອັນນີ້ ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບລັດທິຄອມມູນິດ, ລັດທິຄອມມູນິດສຳຄັນແລ້ວສະເພາະລັດທິຄອມມູນິດຢູ່ໃນປະເທດລາວຂອງພວກເຮົາ. ຖ້າວ່າຜິດ ບໍ່ຖືກຕາມທີ່ ອັນນ່າ ລັກສະນະຂອງການເມືອງຄອມມູນິດ ກະຂໍໂທດຂໍອະໄພໄປເນາະ. ຂ້າພະເຈົ້າຈະເວົ້າສ່ຳທີ່ຂ້າພະເຈົ້າເຂົ້າໃຈໄດ້. ການເປັນມາຂອງລັດທິຄອມມູນິດ ມັນເປັນແບບໃດໃນແຕ່ລະປະເທດ ແລະ ໃນປະເທດລາວມັນເປັນແນວໃດ ແຕກຕ່າງກັບຄອມມູນິດປະເທດອື່ນບໍ່? ອັນນີ້ຂ້າພະເຈົ້າຊິຂໍຍົກຂຶ້ນມາເປັນປະເດັນໃນມື້ນີ້ ເພື່ອຢາກໃຫ້ຄົນລາວຂອງພວກເຮົາ ລຸ້ນເກົ່າລຸ້ນໃໝ່ທັງໝົດນີ້ແຫຼະ ໄດ້ເຂົ້າມາສຶກສານຳກັນ ກ່ຽວກັບລະບອບລັດທິຄອມມູນິດ. ຄອມມູນິດລາວເຮົາເກີດ ຄອມມູນິດເກີດຢູ່ໃນປະເທດລາວໄດ້ມາຢ່າງໃດ? ໃຜເປັນຜູ້ຕົ້ນຄິດໃຫ້ລາວເປັນຄອມມູນິດ? ອັນນີ້ເຫດການໂຕນີ້ແມ່ນມັນຍືດເຍື້ອຍາວນານ ແຕ່ກ່ອນຂ້າພະເຈົ້າຍັງບໍ່ທັນໄດ້ເກີດ, ລຸ້ນທວດຂອງພວກເຮົາ ມາຈົນປະເທດລາວເຮົານີ້ກາຍເປັນຄອມມູນິດຈົນໄດ້. ແລະ ແມ່ນໃຜເປັນຕົ້ນຄິດໃຫ້ລາວເອົາລະບອບຄອມມູນິດເຂົ້າມາປົກຄອງໃນປະເທດລາວ? ແລະ ເປັນຫຍັງລັດທິຄອມມູນິດຢູ່ໃນລາວຈຶ່ງເຜີຍແຜ່ໄດ້ຢ່າງວ່ອງໄວ? ແທນທີ່ວ່າລາວຂອງພວກເຮົານີ້ມີເອກະລາດຖາວອນ, ມີຄວາມໝັ້ນຄົງ, ມີສະຫວັດດີການຖືກຕ້ອງ ແລະ ຍຸຕິທຳໃນເມື່ອກ່ອນ, ກ່ອນຈະມີລັດທິຄອມມູນິດໃນລາວ. ລາວຂອງພວກເຮົາໄດ້ຮັບເອກະລາດຈາກຝຣັ່ງເສດໃນປີ 1954 ແລະ ມີຝຣັ່ງເສດໃຫ້ການສະໜັບສະໜູນ, ມີສະຫະລັດອາເມລິກາໃຫ້ການສະໜັບສະໜູນທາງດ້ານເສດຖະກິດ, ເງິນຄຳ, ເງິນດຳຄຳເດືອນຂອງຂ້າລາຊະການຢູ່ໃນປະເທດລາວ ກໍແມ່ນສະຫະລັດອາເມລິກາເປັນຜູ້ຈ່າຍ, ຊຶ່ງສະຫະລັດອາເມລິກາບໍ່ໄດ້ຫຍັງຕອບແທນເລີຍ ແລະ ອາເມລິກາກໍບໍ່ໄດ້ໄປຢຽບຢູ່ແຜ່ນດິນລາວເຮົາມາກມາຍ, ແຄ່ແຕ່ຫ້າຄົນຫົກຄົນເທົ່ານັ້ນ, ເຈົ້າໜ້າທີ່ທາງດ້ານການເມືອງເທົ່ານັ້ນ ທີ່ໄປຢ້ຽມຢາມ ແລະ ກະດູແລຄວາມສຸກທຸກຂອງປະຊາຊົນລາວ ວ່າອັນໃດຂາດເຂີນ, ອັນໃດບໍ່ພຽງພໍ, ເງິນເດືອນບໍ່ພຽງພໍ ກະສະຫະລັດອາເມລິກາເປັນຜູ້ຈ່າຍໃຫ້, ເງິນນາງໝໍບໍ່ພຽງພໍ ກະສະຫະລັດອາເມລິກາເປັນຜູ້ຈ່າຍໃຫ້, ໂຮງຮຽນບໍ່ພຽງພໍ ກະສະຫະລັດອາເມລິກາໄປປຸກໃຫ້, ໄປສ້າງໃຫ້, ໄປກໍ່ໃຫ້. ທຸກສິ່ງທຸກຢ່າງຢູ່ໃນປະເທດລາວໃນທີ່ເປັນຂອງລັດຖະບານນັ້ນ ແມ່ນສະຫະລັດເປັນຜູ້ໄປສ້າງໃຫ້ໝົດ. ໂຮງຮຽນໃນປັດຈຸບັນນີ້ໃນປະເທດລາວທັງໝົດນັ້ນ ແຕ່ເໜືອຮອດໃຕ້ໃນປະເທດລາວ ກໍແມ່ນຂອງສະຫະລັດອາເມລິກາເປັນຜູ້ສ້າງໄວ້. ບໍ່ແມ່ນຫວຽດນາມມາສ້າງ, ບໍ່ແມ່ນໂຊວຽດມາສ້າງ, ບໍ່ແມ່ນຣັດເຊຍມາສ້າງ, ບໍ່ແມ່ນຈີນແດງມາສ້າງ, ແມ່ນສະຫະລັດອາເມລິກາເປັນຜູ້ສ້າງໄວ້ ແລະ ລັດທິຄອມມູນິດໃນປັດຈຸບັນນີ້ກໍແມ່ນໄດ້ໃຊ້ ໄດ້ນຳເອົາມູນມັງສັງຂະຫຍາຂອງສະຫະລັດອາເມລິການີ້ມາໝູນໃຊ້ໃນປັດຈຸບັນນີ້. ໂຮງຮຽນກໍແມ່ນຂອງອາເມລິກາເປັນຜູ້ສ້າງໄວ້ ກໍຍັງຄືເກົ່າ, ບໍ່ມີການພັດທະນາ, ບໍ່ມີການເສີມສ້າງ ປົວແປງຫຍັງໝົດ ພີ່ນ້ອງ. ນັບມື້ ຊຸດໂຊມລົງໄປ. ແຕ່ເປັນຫຍັງລັດທິຄອມມູນິດຈຶ່ງເຜີຍແຜ່ໄດ້ຢ່າງວ່ອງໄວຢູ່ໃນປະເທດລາວຂອງພວກເຮົາ? ແທນທີ່ວ່າພວກເຮົາມີທຸກຢ່າງ ມີທຸກຢ່າງທີ່ເຮົາບໍ່ຢາກມີກໍຍັງມີ ໄຮ່ນາຕາກ້າມີມາກມາຍກວ້າງຂວາງ ຫຼາຍກວ່າຜູ້ທີ່ເປັນເຈົ້າຂອງອີກ ພີ່ນ້ອງ. ຄອບຄົວໜຶ່ງມີຫຼາຍກວ່າຄົນໃນຄອບຄົວອີກ ດິນດອນຕອນຫຍ້າ ທົ່ງໄຮ່ທົ່ງນາ ມີມາກມີມາຍ ມີເຫຼືອຫຼາຍກວ່າທີ່ເຮົາຢາກມີອີກ ພີ່ນ້ອງ. ແລະ ລັດຖະບານລາຊະອານາຈັກກໍບໍ່ເຄີຍໄດ້ເກັບພາສີກັບພໍ່ແມ່ພີ່ນ້ອງປະຊາຊົນ ບໍ່ມີເລີຍ. ຊິໄປເກັບພາສີເລັກ ເກັບພາສີນ້ອຍນຳບ້ານນອກບ້ານນາ ນຳທົ່ງໄຮ່ທົ່ງນາ ນຳຕະຫຼາດຕະລີ ບໍ່ມີ ເພິ່ນບໍ່ເຄີຍເກັບພາສີ. ປະຊາຊົນຫາກິນຫາໄດ້ກໍເປັນຂອງປະຊາຊົນ. ຖ້າປະຊາຊົນບໍ່ພຽງພໍກໍຂໍນຳລັດຖະບານ, ລັດຖະບານກໍມີນະໂຍບາຍອອກໃຫ້ ແບ່ງປັນໃຫ້ປະຊາຊົນໄດ້ມີຢູ່ມີກິນກັນແຕ່ເໜືອຮອດໃຕ້. ແຕ່ດ້ວຍເຫດໃດຄອມມູນິດຈຶ່ງເຜີຍແຜ່ນະໂຍບາຍໄດ້ຢ່າງວ່ອງໄວ? ມັນມາຈາກໃສ? ໃຜເປັນຜູ້ເປັນຕົ້ນເປັນຕໍທີ່ຂະຫຍາຍລັດທິຄອມມູນິດໃຫ້ໄປທົ່ວແຜ່ນດິນລາວໄດ້? ຄັນວ່າສຸພານຸວົງກໍບໍ່ໄດ້, ສຸພານຸວົງກໍເຮັດບໍ່ໄດ້ ຜູ້ດຽວບໍ່ໄດ້. ໂຮຈິມິນຊິເຮັດຜູ້ດຽວກໍບໍ່ໄດ້. ຄັນແກ້ວມັນເຂົ້າມາໃນປະເທດລາວ ມັນກໍບໍ່ໄດ້ເຂົ້າມາເຜີຍແຜ່ນະໂຍບາຍ, ມັນເຂົ້າມາລອບຍິງ ລອບຂ້າ ມາທຳລາຍ, ເຂົ້າມາໂຈມຕີ, ເຂົ້າມາຂັບໄລ່ທະຫານລັດຖະບານລາຊະອານາຈັກ, ໂຈມຕີເອົາທ້ອງຖິ່ນ, ໂຈມຕີເອົາແຜ່ນດິນ, ກໍໂຈມຕີບໍ່ໄດ້. ມັນຈຶ່ງເຂົ້າຫາປະຊາຊົນ. ຕ້ອງເອົາປະຊາຊົນມາກ່ອນ, ຕ້ອງເອົາປະຊາຊົນມາກ່ອນ. ເຂົ້າຫາປະຊາຊົນ, ເອົາປະຊາຊົນມາກ່ອນ. ນີ້ເປັນແຜນການທີ່ວ່າເຂົາເຮັດເນາະ. ຂ້ານ້ອຍຂໍໂທດ ເພາະວ່າຊອກຫາທີ່ເລັກ ອັນນັ້ນ ຊອງໜັງສືຂອງທ່ານແສງຮຸ່ງບໍ ຂ້ານ້ອຍເນາະ, ຂໍໂທດ. ທ່ານສັດຈະໄປເອົາໄວ້ໃສບໍ່ຈັກລະ ທີ່ເພິ່ນຂຽນມາ, ເພິ່ນຢູ່ທາງນິວຢອກເນາະ, ກໍຂອບໃຈນຳເພິ່ນ ທີ່ເພິ່ນຂຽນມາສີ່ໜ້າເຈ້ຍເນາະ. ຂ້າພະເຈົ້າກໍບໍ່ຢາກເປີດເຜີຍທ່ານພໍເທົ່າໃດ ທີ່ຂຽນມາໃຫ້ການແນະນຳໃນການຕໍ່ສູ້ຕ່າງໆ ກໍມີແຕ່ແນວດີໆເບິດ. ອັນນີ້ກໍຂໍຂອບໃຈນຳທ່ານທີ່ໃຫ້ກຳລັງໃຈພວກເຮົາ. ເຖິງຖ້າວ່າເຮົາຍັງບໍ່ຮູ້ຈັກກັນກໍຕາມ, ແຕ່ເຮົາກໍຕ້ອງນັບຖືໃນຄວາມຄິດຂອງທ່ານ. ເພາະທະຫານກ້ານີ້ບໍ່ໄດ້ອອກມາສະແດງຕົວເປັນຜູ້ເດັ່ນຜູ້ໜຶ່ງໃນການຕໍ່ສູ້ເນາະ. ເຮົານັບຖື ເຮົາ respect ທຸກໆອົງການ ຫຼືວ່າສ່ວນບຸກຄົນກໍ respect ກັນໝົດເນາະ. ບາດນີ້ເຮົາກັບມາຄືນບ່ອນວ່າ ເປັນຫຍັງລັດທິຄອມມູນິດນີ້ຈັ່ງເຂົ້າກວມປະເທດລາວໄດ້ຢ່າງວ່ອງໄວ? ເຂົາເຂົ້າມາດ້ວຍວິທີໃດ? ເປັນຫຍັງປະຊາຊົນຈຶ່ງຫຼົງເຊື່ອເຂົາ? ອັນນີ້ຂ້າພະເຈົ້າກໍຮູ້ເຫັນມາກັບຕາຄືກັນ, ບໍ່ແມ່ນວ່າຂ້າພະເຈົ້າເດົາ, ເຫັນເບິດ. ເປັນຫຍັງຄອມມູນິດມັນຈຶ່ງເຜີຍແຜ່ໄດ້ຢ່າງງ່າຍດາຍ? ກໍຍ້ອນວ່າມີຄູບາອາຈານ. ມັນເຂົ້າຫາຄູບາອາຈານກ່ອນ. ມັນເຂົ້າຫາທະຫານບໍ່ໄດ້, ມັນກໍເຂົ້າຫາຄູບາອາຈານ. ພີ່ນ້ອງ, ຄູບາອາຈານມັນມີຫຼາຍຄູບາອາຈານ. ຄູບາອາຈານໜຶ່ງ, ຄູບາໜຶ່ງ, ຄູບາມັນຢູ່ໃນວັດ. ຄຳວ່າຄູບາຢູ່ໃນວັດ, ອາຈານມັນຢູ່ໃນໂຮງຮຽນ, ເຂົາຮ້ອງອາຈານ, ຕາມທີ່ຂ້າພະເຈົ້າໄດ້ຮຽນມາໃນສະໄໝກ່ອນເນາະ. ຄັນວ່າຂຶ້ນລີເຊແລ້ວ, ຂຶ້ນມັດທະຍົມແລ້ວ, ເພິ່ນວ່າອາຈານ. ຄັນວ່າຂັ້ນປະຖົມສຶກສາ, ເພິ່ນວ່ານາຍຄູ. ເຮົາຮ້ອງວ່ານາຍຄູ. ຄັນຂຶ້ນລີເຊແລ້ວ ຮ້ອງວ່າອາຈານ. ພວກນີ້ເຂົາຈະເຂົ້າຫານັກຮຽນນັກສຶກສາ, ເຂົ້າຫາຄູບາອາຈານ. ແຕ່ກ່ອນມັນຈະເຂົ້າມາຫາຄູບາອາຈານໄດ້, ເຂົ້າມາຫາອັນນັ້ນອາຈານ ຫຼືວ່າເຂົ້າມາຫານາຍຄູໄດ້, ມັນຕ້ອງເຂົ້າຫາຄູບາກ່ອນ. ອັນນີ້ແມ່ນເລີ່ມຕົ້ນລະພີ່ນ້ອງ, ເລີ່ມຕົ້ນທີ່ສຸດ, ເພາະວ່າຄົນລາວຂອງພວກເຮົານັບຖືສາສະໜາພຸດ. ແຕ່ໃຫ້ເຂົ້າໃຈວ່າຄອມມູນິດມັນອ່ານວິທີແຊກແຊງເຂົ້າແບບຄວາມນິຍົມຂອງປະຊາຊົນ, ຂອງຄົນໃນຊາດນັ້ນ. ຄົນລາວເຮົານັບຖືສາສະໜາພຸດ. ຄັນຄູບານະໂມຕັດສະແລ້ວ, ຄູບາພາໄຫວ້ພາວ່າແລ້ວ, ກໍຕ້ອງໄດ້ປະຕິບັດຕາມ. ແລ້ວກໍນົບມື ເມື່ອຄູບາເທດສະໜາກໍຕ້ອງໄດ້ນົບມືຟັງ, ຜິດຫຼືຖືກກໍຕ້ອງຟັງ, ເພິ່ນຈະເວົ້າຫຍັງກໍຕ້ອງຟັງ. ອາດຈະສ່ວນຫຼາຍເພິ່ນກໍເວົ້າຖືກເບິດຫັ້ນແຫຼະ ເພາະວ່າເພິ່ນເວົ້າໄປຕາມຄຳສອນຂອງພະພຸດທະເຈົ້າ. ແຕ່ໃນຫັ້ນມັນມີນອກເລື່ອງມາອີກພີ່ນ້ອງ, ຫຼັງຈາກນອກວັດໄປແລ້ວ, ຫຼັງຈາກນອກເວລາສາສະໜາໄປແລ້ວ, ມັນມີອີກວິທີໜຶ່ງ ອີກເທດສະໜາທາງນອກສາສະໜານັ້ນ ແຕ່ດຶງເອົາປະຊາຊົນຢູ່ໃນບ້ານນັ້ນ ບຸກຄົນໃດຄົນໜຶ່ງທີ່ວ່າເຂົ້າໃຈ ແລະ ສະໜິດສະໜົມກັບຄູບາອົງນັ້ນ ເຂົາຮ້ອງວ່າມະຫາ. ແຕ່ເວົ້າງ່າຍໆ ເປັນມະຫາ. ຄູບານີ້ກໍບໍ່ຄ່ອຍໄດ້, ຄູບາກໍຍັງເປັນມະຫາຢູ່ຕອນນັ້ນກໍໄດ້, ທັງມະຫາທັງຄູບາຢູ່ນຳກັນນັ້ນແຫຼະ, ແຕ່ໃນຜ້າເຫຼືອງອັນດຽວກັນນັ້ນແຫຼະ, ຜ້າຈີວອນສີເຫຼືອງຄືກັນນັ້ນແຫຼະ. ແຕ່ຄັນສິກອອກມາແລ້ວກໍຍັງເປັນມະຫາຢູ່, ບວດກໍຍັງເປັນມະຫາຢູ່, ຍັງເປັນອາຈານຢູ່, ຍັງເປັນມະຫາຢູ່ຄືເກົ່າ. ດຶງເອົາມະຫາຊຸມນັ້ນລະ ຄືມະຫາຜູ້ທີ່ເຮົາຮູ້ຈັກກັນດີທີ່ສຸດກໍຄືມະຫາກຸ. ໃຜຊິຄິດວ່າມະຫາກຸນີ້ຊິໂດ່ງດັງ ຊິໃຫຍ່ໂຕ? ຫຼັງຈາກຄອມມູນິດເຂົ້າມາຍຶດອຳນາດແລ້ວ ມະຫາກຸກາຍເປັນເຈົ້າອຸປະລາດ. ເຫັນບໍ່ພີ່ນ້ອງ? ແລະ ມີຈັກມະຫາທີ່ເຂົ້າຮ່ວມກັບເຂົາເຈົ້າໃນປະເທດລາວທັງໝົດນະ? ເກືອບ 20 ມະຫາ ພີ່ນ້ອງ. ແລະ ມະຫານີ້ເພິ່ນຮຽນມາຈາກໃສ? ເພິ່ນຈົບມາຈາກໃສ ເພິ່ນຈະເປັນມະຫາ? ຫຼາຍຄົນກໍຮູ້ ຫຼາຍຄົນກໍບໍ່ຮູ້. ຂ້າພະເຈົ້າກໍຫາກໍຮູ້ຄືກັນ, ສຶກສາເອົາກໍຈັ່ງຮູ້. ມະຫານີ້ເຂົາຮຽນມາຈາກປະເທດຄອມມູນິດ. ມະຫານະ ຈົບມາຈາກປະເທດຄອມມູນິດໄດ໋ ມະຫາເດ້. ບໍ່ໄດ້ຈົບມາຈາກປະເທດເສລີໄດ໋ ມະຫາເດ້. ປະເທດຄອມມູນິດກໍຄືໃຜ? ກໍປະເທດອິນເດຍ. ຈົບຈາກປະເທດອິນເດຍເປັນມະຫາມາ. ຖືກເຂົາລ້າງສະໝອງມາແລ້ວ, ຄອມມູນິດລ້າງສະໝອງມາແລ້ວ, ມາປະສົມປະສານກັບລັດທິຄອມມູນິດຢູ່ໃນລາວ, ມັນກໍເລີຍເກີດເປັນຟືນເປັນໄຟຂຶ້ນມາ, ເຕີບໂຕຂຶ້ນມາ. ເຫັນວ່າລັດທິຄອມມູນິດນີ້ດີ, ແມ່ນບໍ່ພີ່ນ້ອງ? ນຳເອົານະໂຍບາຍຄອມມູນິດໄປເຜີຍແຜ່ຕາມຊົນນະບົດ, ຕາມບ້ານນອກບ້ານນາ, ໃຫ້ຊຸບລ້ຽງຄອມມູນິດ, ໃຫ້ຂະຫຍາຍຄອມມູນິດ, ນຳເອົານ້ອງເອົານຸ່ງ ເອົາລູກເອົາຫຼານ ເອົາເຫຼັນເອົາຫຼອນຂອງຄົນລາວເຮົາ ອາຍຸ 9 ປີ 10 ປີ ເຂົ້າໄປຮຽນ ໄປສຳມະນາຢູ່ນຳແຄມໄຮ່ແຄມນາ ຢູ່ນຳໂຄກນຳຄາໄປຈັ່ງຊັ້ນ, ດຶງດູດຈິດໃຈເຂົາເຈົ້າໄປເປັນຄອມມູນິດ. ເຫັນບໍ່ພີ່ນ້ອງ? ແມ່ນມັນມາຈາກໃສ? ກໍມາຈາກມະຫາ. ນີ້ແຫຼະຄືເຫດຜົນທີ່ເຮັດໃຫ້ລັດທິຄອມມູນິດໃນປະເທດລາວນີ້ເຜີຍແຜ່ຢ່າງກວ້າງໄກ ແລະ ງ່າຍດາຍໄວທີ່ສຸດພີ່ນ້ອງ. 30 ປີນີ້ໄວທີ່ສຸດ. ໃຫ້ຄິດວ່າເຮົາອອກມານີ້ 75 ຮອດ 46 47 ປີມາແລ້ວນີ້ ເຮົາຍັງບໍ່ທັນໄດ້ໄປເຖິງຂັ້ນໄດ້ຄືບໜຶ່ງ ຫຼື ສອງຄືບເທື່ອ. ເຂົານີ້ 30 ປີນີ້ເຂົາຄາເວີທັງປະເທດໄດ້ ກໍຍ້ອນປະຊາຊົນເປັນໃຈເຂົາ, ຍ້ອນປະຊາຊົນຫຼົງໄຫຼໃນຄວາມຕົວະຍົວະຂອງເຂົາເຈົ້າ, ຍ້ອນປະຊາຊົນນັ້ນຫຼົງໃນກິເລດຕັນຫາຂອງຕົນເອງ. ຄອມມູນິດມັນຫຼອກລວງ, ມັນຈະໃຫ້ເປັນເຈົ້າເປັນນາຍ, ມັນຈະໃຫ້ໄດ້ຮັບຊັ້ນຍົດຊັ້ນສູງ, ມີເງິນດຳຄຳເດືອນ, ເປັນລັດຖະມົນຕີ, ເປັນນາຍົກ, ມັນຕົວະເຈົ້າ. ກິເລດກໍເລີຍຂຶ້ນ, ເມື່ອຂຶ້ນແລ້ວກໍຖົມຕົວເຂົ້າໄປລວມກັບພັກຄອມມູນິດ, ເຂົ້າມາຂ້າພໍ່ຂ້າແມ່ ຂ້າຍາດຂ້ານ້ອງກັນເອງ, ຂ້າທີ່ໝົດ ຜູ້ໃດບໍ່ຟັງຄວາມ ພີ່ນ້ອງ. ນີ້ແຫຼະຄືລັດທິຄອມມູນິດ ພີ່ນ້ອງ. ເຮົາຢາກໃຫ້ຮູ້ຈັກ ແລະ ດຽວນີ້ມະຫາຍັງຫຼາຍມະຫານີ້ ໃນປັດຈຸບັນນີ້ ເວົ້າງ່າຍໆ ຄືເຮົາຮູ້ຈັກກັນມາ ຫຼາຍມະຫາດຽວນີ້ກໍຍັງເຮັດວຽກໃຫ້ຄອມມູນິດຄືກັນ, ຍັງເຮັດວຽກໃຫ້ຄອມມູນິດຢູ່. ຜູ້ເປີດໂປງຕົວເອງວ່າເຮັດວຽກຄອມມູນິດກໍມີ, ຜູ້ບໍ່ເປີດໂປງກໍຫຼາຍ ພີ່ນ້ອງ, ແຕ່ກໍຍັງມັກຄອມມູນິດຢູ່ໃນໃຈ, ຍັງມີຢູ່. ເມື່ອຄອມມູນິດກັບຄອມມູນິດມັນເຂົ້າມາຫາກັນແລ້ວ ມັນຈະມີຄວາມຕື່ນໃຈໃນການທຳງານ, ຕ້ອງທຸ່ມເທທຸກຢ່າງ. ແລະ ລັດທິຄອມມູນິດນີ້ມັນມີຢູ່ຈັກຊັ້ນ? ມັນມີຈັກຊົນຊັ້ນ ລັດທິຄອມມູນິດ? ພັກຄອມມູນິດ ພັກຄອມມູນິດນີ້ເຂົາເຄີຍສຳມະນາບໍ ໃຫ້ຄົນລາວຮູ້ຈັກບໍ? ເຂົາເຄີຍສຳມະນາໃຫ້ຄົນລາວເຮົາຮູ້ຈັກບໍວ່າ ລັດທິຄອມມູນິດນີ້ມີຈັກຊົນຊັ້ນເນາະ? ເຂົາບອກວ່າມີຊົນຊັ້ນດຽວ ລັດທິຄອມມູນິດມີຊົນຊັ້ນດຽວ ທຸກຄົນສະເໝີພາບ ບໍ່ມີນາຍ ບໍ່ມີລູກນ້ອງ ສະເໝີພາບ ສະຫາຍນັ້ນ ສະຫາຍຄຳໄຕ ສະຫາຍໄກສອນ ສະຫາຍສຸພານຸວົງ ສະຫາຍທອງສຸງ ທອງສິມ ສະຫາຍທອງລຸນ ທອງສິງ ສະຫາຍຈຸມມະລີ ສະຫາຍທັງໝົດ ມີຊັ້ນດຽວກັນ. ນີ້ຄືລັດທິຄອມມູນິດ. ແຕ່ຖ້າວ່າຂ້າພະເຈົ້າເວົ້າອອກມານີ້ ບໍ່ຄືກັນ. ລັດທິຄອມມູນິດບໍ່ມີຊັ້ນດຽວ. ລັດທິຄອມມູນິດມີຢູ່ສາມຊັ້ນ. ລັດທິຄອມມູນິດນະ ສາມຊັ້ນ. ເມື່ອກ່ອນນັ້ນ ຄົນລາວຂອງພວກເຮົາທັງປະເທດນີ້ຫຼົງໄຫຼນຳຄວາມເວົ້າຂອງເຂົາເຈົ້າ ວ່າພວກລັດທິຄອມມູນິດນີ້ບໍ່ມີການແບ່ງຊັ້ນວັນນະ ແມ່ນມີພັກດຽວ ປະຊາຊົນເປັນເຈົ້າ ພັກເປັນຜູ້ນຳພາ ປະຊາຊົນເປັນເຈົ້າ ພັກເປັນຜູ້ຊີ້ນຳ ທຸກຄົນກຸ້ມຕົນເອງ ບໍ່ມີໃຜແຍ່ງໃຜ ບໍ່ມີໃຜແຍ່ງໃຜ ທຸກຄົນຫາກຸ້ມຕົນເອງ. ປະຊາຊົນທັງປະເທດກໍຫຼົງໄຫຼ ຢາກເຫັນຄອມມູນິດເຂົ້າມາປົກຄອງປະເທດລາວ ກໍເລີຍເຂົ້າຮ່ວມຂະບວນການເກືອບທັງໝົດປະເທດ ຢູ່ໃນຊົນນະບົດ ຈົນກວ່າວ່າພັກຄອມມູນິດນີ້ເຂົ້າມາຢູ່ໃນປະເທດໄດ້ ເຂົ້າມາຢູ່ໃນໃຈກາງຂອງລັດຖະບານ ແຊກຊຶມເຂົ້າໃນລັດຖະບານ ເປົ່າສະໝອງຄົນຂອງລັດຖະບານຂັ້ນສູງສຸດລົງມາຮອດຂັ້ນຕ່ຳ ຈົນເຂົາສາມາດຍຶດອຳນາດໄດ້ ດ້ວຍຄຳເວົ້າຂອງເຂົາເຈົ້າ ດ້ວຍຄຳຕົວະຄຳຫຼອກລວງຂອງເຂົາເຈົ້າ. ທຸກວັນເຂົາກໍຕົວະມາຕະຫຼອດ 47 ປີທີ່ເຂົາປົກຄອງປະເທດ ເຂົາກໍຕົວະພີ່ນ້ອງມາຕະຫຼອດ. ເງິນຄຳທີ່ເຂົາໄດ້ມາຈາກຕ່າງປະເທດນີ້ ໃນໄລຍະ 30 ປີຜ່ານໄປນີ້ ຫຼາຍພັນລ້ານໂດລາ. ສະຫະລັດອາເມລິກາເອີຍ ຊ່ວຍເຂົ້າໄປ, ອົດສະຕາລີເອີຍ, ຍີ່ປຸ່ນເອີຍ, ການາດາເອີຍ, ເກົາຫຼີໃຕ້ເອີຍ, ຝຣັ່ງເສດເອີຍ, ຈັກປະເທດສົ່ງເຂົ້າໄປໃຫ້ປະເທດລາວມາກກວ່າ 3,000 ລ້ານໂດລາ, ມາກກວ່ານັ້ນອີກພີ່ນ້ອງ. ເຂົາກໍຍັງວ່າພັກແລະລັດບໍ່ມີເງິນ, ພັກແລະລັດຊ່ອຍເຫຼືອບໍ່ໄດ້, ໃຫ້ທຸກຄົນກຸ້ມຕົນເອງ. ນາຍຄູກໍຕ້ອງຫາເອົານຳພີ່ນຳນ້ອງ, ຫາຂູດເອົານຳລູກນຳຫຼານ, ຫາຂູດເອົານຳພໍ່ນຳແມ່. ທະຫານກໍຕ້ອງຂູດເອົານຳລູກນຳຍາດຕິພີ່ນ້ອງ, ຕຳຫຼວດກໍຂູດເອົານັກທ່ອງທ່ຽວ, ທຸກຄົນ, ພາສີອາກອນກໍຂູດເອົານຳນັກການຄ້າ. ໃຜຂູດໄດ້ຂູດເອົາ, ພັກແລະລັດຂາຍໄມ້ອອກ, ຂາຍດິນດອນຕອນຫຍ້າອອກ, ຂາຍແຜ່ນດິນອອກ ຫາເງິນ, ແຕ່ພັກແລະລັດກໍບໍ່ເຄີຍມີເງິນຈັກເທື່ອ. ຊ້ຳບໍ່ໜຳປະເທດລາວດຽວນີ້ຕິດໜີ້ຈົນລົ້ນຟ້າ, ເງິນຈົນເຟີ້ເປັນເຈ້ຍເສດທຳມະດາຊື່ໆ, ບໍ່ສາມາດຈະນຳເອົາໄປໃຊ້ຢູ່ຂ້າງບ້ານໄດ້, ບໍ່ສາມາດນຳເອົາໄປໃຊ້ທົ່ວປະເທດລາວໄດ້. ຢູ່ໃນປະເທດລາວເຄິ່ງໜຶ່ງ ຢູ່ໃນປະເທດລາວເຂົາກໍບໍ່ຮັບຊື້ເງິນກີບ, ແມ່ນບໍ່? ຄັນວ່າປະເທດລາວອັນດຽວກັນ ເຂົາກໍຍັງບໍ່ຮັບແລ້ວເງິນກີບນະ. ຍ້ອນຫຍັງລະ? ກໍຍ້ອນລັດຖະບານ, ລັດຖະບານສໍ້ໂກງ, ລັດຖະບານຕົ້ມຕົວະ, ລັດຖະບານຫຼອກລວງ, ລັດຖະບານຄອມມູນິດນະ ພີ່ນ້ອງ. ຕົ້ນໄມ້ໃນປະເທດລາວໃນສະໄໝກ່ອນນີ້ ແນມຂຶ້ນຟ້ານີ້ບໍ່ເຫັນຕາເວັນ, ບໍ່ເຫັນເດືອນ, ບໍ່ເຫັນດາວ. ນ້ຳໝອກກຸ້ມບໍ່ຖີບ, ແນມຫາກັນກໍບໍ່ເຫັນ. ດຽວນີ້ແປ້ນເອີດເຕີດ, ແປ້ນເອີດເຕີດ ກາຍເປັນດິນວ່າງ, ດິນເປົ່າ, ດິນຫົວໂລ້ນຄູ່ມື້ນີ້ ພີ່ນ້ອງເຫັນບໍ່? ແລະແມ່ນໃຜເປັນຜູ້ຂາຍໄມ້? ພັກແລະລັດກໍວ່າປະຊາຊົນເປັນຜູ້ຂາຍ, ພັກແລະລັດບໍ່ໄດ້ຂາຍໃດ໋, ປະຊາຊົນເອົາໄປຂາຍຫັ້ນ. ນີ້ແຫຼະຄືລັດທິຄອມມູນິດ. ປະຊາຊົນທຸກຄືຫົວເຮືອດ, ມັນກໍຍັງຖິ້ມໃສ່ປະຊາຊົນ. ໝໍທອງສິງອອກມາເພິ່ນ ມັນແຮ່ງເວົ້າຄັກ ໃນວິດີໂອມັນນີ້, ໄມ້ນີ້ຢູ່ເທິງກັບພູເຂົາໂຕນີ້ນີ້ ສູງບໍ່ສູງນີ້ ເທົ່າໃດພັນແມັດນີ້, ໃຜຊິຂຶ້ນໄດ້ ຄັນປະຊາຊົນບໍ່ຂຶ້ນໄປຕັດ ມັນວ່າ. ມັນໂງ່ຈ້າຂະໜາດໃດ? ປະຊາຊົນມັນຊິບ້າຕາຍບໍ່ ປີນພູປີນຜາຂຶ້ນໄປຕັດໄມ້ລຳດຽວຢູ່ເທິງພຸ້ນ ພີ່ນ້ອງ. ນີ້ແຫຼະຄືລັດທິຄອມມູນິດ. ຢາກໃຫ້ທຸກຄົນນັ້ນຢຸດຫຼົງເຊື່ອຄຳຕົວະຍົວະຫຼອກລວງຂອງພັກຄອມມູນິດ ຢູ່ໃນປະເທດ ແລະ ນອກປະເທດກໍເໝືອນກັນ. ຢຸດໄປສະໜັບສະໜູນພວກເຂົາ. ທຸກວັນນີ້ສະຫະປະຊາຊາດນີ້ນະ ເພິ່ນບໍ່ຢາກໃຫ້ການຊ່ວຍເຫຼືອພວກເຮົາຍ້ອນຫຍັງ? ຍ້ອນເພິ່ນເຫັນວ່າພວກເຮົາຄົນລາວນີ້ຫຼົງໄຫຼລວມຕົວກັນເຂົ້າໄປຮ່ວມພັກຄອມມູນິດເຖິງ 90% ລະ. ຄັນວ່າເຈົ້າລວມຕົວໄປລວມກັບພັກຄອມມູນິດ 90% ແລ້ວ ສະແດງວ່າເຈົ້າມັກຄອມມູນິດ, ມັກຫຼືບໍ່ມັກກໍຕາມ ແຕ່ເຂົາຈະຕ້ອງຕີລາຄາວ່າເຈົ້າມັກ, ເຈົ້າຈັ່ງເຂົ້າໄປລວມຕົວເຂົ້າໄປຢູ່ລວມເຂົາ. ນີ້ຄືບັນຫາ. ຫຼາຍທ່ານກໍເຄີຍເວົ້າມານຳໂຊຊຽວມີເດຍ, ເຄີຍເວົ້າມາຕ່າງໆວ່າ ທະຫານກ້ານັ່ງເວົ້າມານີ້ 4-5 ປີແລ້ວ ຄືບໍ່ໄປຮອດໃສ? ກໍມີຫຼາຍຄົນກໍເວົ້າຄືກັນ ພີ່ນ້ອງ. ຄັນຖາມຂ້າພະເຈົ້າ, ຂ້າພະເຈົ້າກໍຖາມພວກທ່ານຄືນ ວ່າພວກທ່ານເຮັດຫຍັງແດ່? ພວກທ່ານຊ່ອຍຫຍັງແດ່? ຜູ້ທີ່ຖາມມາ, ອັນນີ້ກໍຄືຄຳຖາມຄືກັນ. ຄົນ 7 ລ້ານຄົນໄປຢູ່ໃສ? ຄະແນນປະຊາມະຕິຢູ່ໃນອອນລາຍ, ຂ້າພະເຈົ້າກໍຮຽກຮ້ອງຂໍໄປ ໃຫ້ທຸກທ່ານໄດ້ໂຫວດ, ໃຫ້ພວກທ່ານໄດ້ລົງປະຊາມະຕິອອນລາຍສະໜັບສະໜູນພວກເຮົາ. ແຄ່ໄປລົງຄະແນນສຽງອອນລາຍຊື່ໆ ກໍຍັງບໍ່ມີຄົນລົງອອກຫາງສຽງອອກປະຊາມະຕິແລ້ວ ພີ່ນ້ອງ. ແລ້ວເຮັດຈັ່ງໃດຂ້າພະເຈົ້າກັບຂະບວນການຈຶ່ງຈະໄປເຖິງເສັ້ນໄຊໄດ້? ຂ້າພະເຈົ້າເຄີຍບອກເລີຍວ່າ ນັກການເມືອງບໍ່ແມ່ນວ່າຈະເປັນຜູ້ເກັ່ງກ້າເໜືອກວ່າປະຊາຊົນ. ທຸກຢ່າງມັນຢູ່ນຳປະຊາຊົນ. ນັກການເມືອງເປັນຜູ້ທີ່ຕົ້ນຄິດ, ຕົ້ນທຳ, ຕົ້ນເຮັດ, ຕົ້ນນຳພາ. ຄອມມູນິດຄືກັນ, ມັນເຂົ້າມາໃນປະເທດລາວ, ຄັນບໍ່ມີປະຊາຊົນເຂົ້າຮ່ວມມືມັນ, ມັນກໍເອົາອຳນາດບໍ່ໄດ້, ມັນກໍຍຶດອຳນາດບໍ່ໄດ້. ອັນນີ້ຈະໃຫ້ຂ້າພະເຈົ້າເວົ້າອີກຈັກຄັ້ງ, ພວກທ່ານຈຶ່ງຈະເຂົ້າໃຈ. ເຮົາໄປບໍ່ໄດ້, ເຮົາເຮັດບໍ່ໄດ້, ກໍຍ້ອນຫຍັງ? ຍ້ອນບໍ່ມີປະຊາຊົນໃຫ້ການສະໜັບສະໜູນຢ່າງເຕັມປ່ຽນ. ການໂຫວດອອນລາຍນີ້ມັນງ່າຍທີ່ສຸດ, ເຂົ້າໄປໃນເວັບໄຊນັ້ນ ແລ້ວກໍບີບກົດບາດດຽວເທົ່ານັ້ນ. 5 ລ້ານຄົນນີ້ບໍ່ພໍ 30 ນາທີມັນກໍໄດ້ 5 ລ້ານຄະແນນສຽງນະ, ມັນບໍ່ໄດ້ຍາກ. ເຮັດໃຫ້ຄະແນນຂອງພວກເຮົານີ້ມາກກວ່າ. ເບິ່ງເອົາຣັດເຊຍກັບຢູເຄຣນ ພີ່ນ້ອງ, ລັດທິຄອມມູນິດມັນບໍ່ແຕກຕ່າງກັນດອກ, ມັນບໍ່ແຕກຕ່າງກັນ. ຣັດເຊຍເຂົ້າຕີຢູເຄຣນບໍ່ຜິດ, ບໍ່ຜິດ. ຜິດກໍເຮັດຫຍັງບໍ່ໄດ້. ແຕ່ກະຖ້າຢູເຄຣນຈະຍິງລະເບີດຈູດອັນນັ້ນ long range ຈູດອັນນັ້ນ ຂີປະນາວຸດຍາວ ອັນນັ້ນ ທາງໄກນະ ເຂົ້າໄປໂຊວຽດ ໄປຣັດເຊຍ ໄປຖິ້ມໃສ່ຣັດເຊຍ ຜິດ. ແຕ່ຣັດເຊຍໄດ້ເອົາຍົນບິນເຂົ້າມາເອື້ອ ເອົາທັງລົດຊາບິນເຂົ້າມາເອື້ອ ໃນການຢູເຄຣນນີ້ ມາຖະຫຼົ່ມປະຊາຊົນຕາຍເປັນໝື່ນເປັນແສນນີ້ ເຮືອນລາຄາ 20 ຊັ້ນ 30 ຊັ້ນ ຖະຫຼົ່ມລົງໝົດ ບໍ່ຜິດ. ແຕ່ຢູເຄຣນຍິງໄປບໍ່ໄດ້ ຜິດ. ລູກດຽວກໍຜິດ. ຜິດໃຜ? ກໍຜິດຣັດເຊຍຫັ້ນແຫຼະພີ່ນ້ອງ. ລາວກໍຄືກັນ. ຄັນທະຫານກ້າເຂົ້າໄປຕີແມ ໄປຕີເປົ້າໃດເປົ້າໜຶ່ງເບິ່ງ, ສັ່ງທະຫານເຂົ້າໄປຕີເບິ່ງຫັ້ນ. ລັດຖະບານລາວ ລັດຖະບານແກ້ວມັນກໍຮ້ອງຂຶ້ນໂລດແລ້ວ, ມາແລ້ວ ກໍ່ການຮ້າຍມາແລ້ວ, ມາແລ້ວ ກໍ່ການຮ້າຍມາແລ້ວ. ແຕ່ໃຜເປັນຜູ້ກໍ່ການຮ້າຍແທ້ໆນັ້ນ ກໍແມ່ນຫົວມັນເອງຫັ້ນແຫຼະເປັນຜູ້ກໍ່ການຮ້າຍ. ກໍບັກຄອມມູນິດ ພັກແລະລັດກັບແກ້ວແດງແຫຼະຄືກໍ່ການຮ້າຍ. ມັນຂ້າຄົນຢູ່ທຸກວັນນີ້, ມັນຕາຍຈັກແສນຈັກລ້ານຄົນແລ້ວ ມັນຂ້າຄົນ. ຂ້າແບບເລືອດເຢັນ ຂ້າແບບໂຫດຫ້ຽມນີ້ ຈັກລ້ານຄົນແລ້ວມັນຂ້າຕາຍນັ້ນ ແບບປົກປິດ ແລະມັນທໍລະມານຄົນຢູ່ໃນຄຸກອັນນ່າມືດຫັ້ນ ກໍຈັກແສນຄົນລະ ທີ່ມັນທໍລະມານໃຫ້ອຶດເຂົ້າອຶດນ້ຳນັ້ນ. ນັ້ນແຫຼະຜູ້ກໍ່ການຮ້າຍ. ແຕ່ມັນກໍຍັງກາຍເປັນດີໃນສາຍຕາຂອງຄົນທົ່ວໄປ. ອັນນີ້ຄືລັດທິຄອມມູນິດທີ່ຂ້າພະເຈົ້າຢາກໃຫ້ພວກທ່ານໄດ້ຮຽນຮູ້ນຳກັນເນາະ. ທ່ານແມ່ຂອງຄັນພ້ອມກໍໂທເຂົ້າມາໄດ້ເນາະ ຖ້າທ່ານໄດ້ເບິ່ງ ແລະຍັງເບິ່ງຕິດຕາມລາຍການຢູ່. ອັນນີ້ແຫຼະຄືລັດທິຄອມມູນິດ. ສະນັ້ນແລ້ວທະຫານກ້ານີ້ຈຶ່ງໄດ້ລວມຕົວກັນຂຶ້ນມາໃນປີ 2015 ກໍເພື່ອຢາກຈະຊ່ວຍກັນຜັກດັນຄອມມູນິດນີ້ອອກຈາກອຳນາດການປົກຄອງ, ອອກມາໃນນາມເຄື່ອງແບບ, ອອກມາໃນນາມນັກການເມືອງຢ່າງເຕັມຕົວເນາະ. ເຈົ້າ ສະບາຍດີທ່ານແມ່ໂຂງ ສະບາຍດີ. ສະບາຍດີທ່ານ ດຣ. ປາລີ. ເຈົ້າ ຂໍສະແດງຄວາມຮັກແພງ ແລະ ສະບາຍດີທັງຄອບທັງຄົວ. ເຈົ້າ ແລະ ສະບາຍດີທັງແມ່ອ້າຍສັດຈະ ແລະ ແມ່ມົດແດງເນາະ ແລ້ວກໍຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຊາວລາວເຮົາທີ່ສະດັບຮັບຟັງຢູ່ທົ່ວທຸກມຸມໂລກ. ຂໍສະແດງຄວາມຮັກແພງ ດ້ວຍຄວາມເຄົາລົບ ແລະ ຮັກແພງນັບຖືພໍ່ແມ່ພີ່ນ້ອງ ແລ້ວກໍຂໍທັກທາຍສະບາຍດີທ່ານທີ່ປຶກສາທຸກໆທ່ານທີ່ເຄົາລົບ ທີ່ສະດັບຮັບຟັງຢູ່ ພໍ່ແມ່ພີ່ນ້ອງທີ່ຮັບຟັງພາສາລາວອອກຫັ້ນ ກໍຂໍຄວາມກະລຸນາກົດໄລກົດແຊໃຫ້ສາມເຫຼົ່າທະຫານກ້າ ຄືທ່ານ ດຣ. ປາລີ ມື້ນີ້ໄດ້ອອກມາກັບເສຍສະຫຼະເວລາອອກມາອີກມື້ໜຶ່ງ. ນີ້ແຫຼະ ພໍ່ແມ່ພີ່ນ້ອງ ວຽກບ້ານການເມືອງເຮົາຕ້ອງໄດ້ເສຍສະຫຼະເວລາ. ການເສຍສະຫຼະນັ້ນສຳຄັນທີ່ສຸດ ພໍ່ແມ່ພີ່ນ້ອງ ຄືນ້ຳໃຈອັນໜຶ່ງ ອັນນ້ຳໃຈອັນປະເສີດ ພໍ່ແມ່ພີ່ນ້ອງ. ແລ້ວກໍຂໍຄວາມກະລຸນາກົດໄລກົດແຊເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເດີ. ແລ້ວກໍຂ້າພະເຈົ້າກ່ອນຈະເຂົ້າລາຍການ ຂໍຮຽນເຂົ້າໄປຫາພະນະທ່ານນາຍພົນ ສຸດໃຈ ວົງສະຫວັນ ເປັນທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ ຍາພໍ່ທຳມະຊາດ ຍາພໍ່ປໍລາລຸນຊີ ຍາພໍ່ຂຸນເມືອງບໍ່ ທຸກໆທ່ານ ທ່ານພັນເອກ ສົມມາລາ ແລ້ວກໍພັນເອກ ຄູນ ມະນີວົງ ແລະ ພັນເອກ ສຸບັນ ຈັນທະວົງ ແລ້ວກໍທຸກໆທ່ານທະຫານກ້າເຮົາ ທຸກໆເຫຼົ່າ ທຸກໆເມືອງ ທຸກໆສະຖານີທີ່ຮັບຟັງຢູ່ ກໍຂໍຄວາມກະລຸນາ ແລ້ວກໍຂໍຄວາມຮັກແພງນະ ທຸກໆທ່ານທີ່ຮັບຟັງຢູ່ ກໍຂໍຄວາມຮັກແພງກະລຸນາກົດໄລກົດແຊເນາະ ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ທ່ານ ດຣ. ປາລີ ຂໍຄວາມກະລຸນາ ແລ້ວກໍເຂົ້າໃຈ ຂໍຄວາມອະນຸຍາດ ແລະ ເຂົ້າໃຈ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນຕິດຕາມ ແລ້ວກໍຂ້າພະເຈົ້າຈະຂໍເຂົ້າໄປຮ່ວມລາຍການກັບທ່ານ ດຣ. ປາລີ ອີກ. ຂໍອະນຸຍາດທ່ານ ດຣ. ປາລີ. ເຈົ້າ ເຊີນເລີຍ. ຂ້າພະເຈົ້າກໍຕິດໃຈປະເດັນຫຼາຍໆທ່ານທີ່ເລົ່າມາມື້ນີ້ກໍຂາວແຈ້ງໃສສະອາດດີ ທ່ານ ດຣ. ປາລີ ຖືກຕ້ອງທີ່ສຸດທີ່ທ່ານເລົ່າມາ ຫຼືວ່າຖະແຫຼງການມາກ່ຽວກັບເລື່ອງຢູເສດນັ້ນ ການຊ່ວຍເຫຼືອນັ້ນ. ຂ້າພະເຈົ້າລະຜູ້ໜຶ່ງ ແມ່ໂຂງ ສີສັດຕະນາກ ນີ້ລະ ກໍເຮັດວຽກຢູເສດນຳຢູ່ພວກ FBI ເຂົາ ກໍໄດ້ຮັບການຊ່ວຍເຫຼືອອາເມລິກາ, ອົດສະຕຣາລີ, ຝຣັ່ງເສດນັ້ນ ແມ້ແຕ່ກະທັ່ງຂົວມິດຕະພາບລາວໄທທີ່ສ້າງຂຶ້ນບ່ອນທຳອິດຢູ່ໜອງຄາຍນັ້ນ ຖ້າພໍ່ພີ່ນ້ອງຈື່ໄດ້ບໍ່? ເງິນທຸກບາດ ທຸກກີບ ທຸກສະຕັງນັ້ນນະ ທຸກດອນລານັ້ນເປັນຂອງປະເທດອົດສະຕຣາລີ. ອົດສະຕຣາລີນີ້ຊ່ວຍເຫຼືອເຮົາມາຕະຫຼອດ ຕັ້ງແຕ່ສະໄໝລັດຖະບານເກົ່າ. ແມ່ນແຫຼະ. ລຸ້ນອ້າຍຂອງຂ້າພະເຈົ້າກໍຍັງໄດ້ໄປຮຽນອົດສະຕຣາລີ ຈົບໂດດໆ ແລ້ວເຂົ້າໄປຫາອົດສະຕຣາລີ ໄດ້ໄປຮຽນເທົ່າຄູ່ມື້ນີ້ ກ່ອນບ້ານເມືອງຊິແຕກອີກ. ນີ້ແຫຼະຍັງຊ່ອຍຢູ່ ອົດສະຕຣາລີກໍຍັງຊ່ອຍ ນານາປະເທດຊ່ອຍຢູ່ ອາເມລິກາກໍຊ່ອຍ ຝຣັ່ງເສດກໍຊ່ອຍ ທຸກສິ່ງທຸກຢ່າງ ເງິນເດືອນ ເງິນດຳຄ່ຳເດືອນທີ່ຂ້າລາຊະການເຮົາໃຊ້ເຮົາກິນຢູ່ໃນນັ້ນ ຢູ່ສະໄໝລະບອບເກົ່ານັ້ນ ຈະເປັນຝຣັ່ງເສດ ຫຼື ອາເມລິການີ້ແຫຼະ ເປັນເງິນຂອງ CIA ແຫຼະ ພໍ່ພີ່ນ້ອງ ເງິນເດືອນຂ້າລາຊະການ ທະຫານ ຕຳຫຼວດ ຫຍັງກໍແລ້ວແຕ່ ຢູ່ໃນປະເທດລາວນັ້ນນະ ຢູເສດນັ້ນເປັນອົງການຊ່ອຍເຫຼືອ. ຂ້າພະເຈົ້າຍັງບອກອັນນີ້ ຂ້າພະເຈົ້າແຫຼະຜູ້ໜຶ່ງແຫຼະເຮັດວຽກຢູ່ຫັ້ນ ຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈໂຕນີ້ເນາະ. ແລ້ວອີກຢ່າງໜຶ່ງ ທ່ານ ດຣ. ປາລີ ຖະແຫຼງການມາ ທີ່ວ່າບ້ານເມືອງເຮົານີ້ເກີດມານັ້ນ ມັນເປັນຫຍັງຄອມມິວນິດຄ່ອຍລຸກລານໄດ້ ອັນນີ້ຄືກັນເປັນການຜິດພາດຂອງຄະນະລັດຖະບານເຮົາ. ຄະນະລັດຖະບານເຮົາກໍປົກຄອງເກົ່ານັ້ນ ບໍ່ເຂົ້າໃຈວ່າຄອມມິວນິດນີ້ເຂົາແຊກແຊງມາຕັ້ງແຕ່ດົນແລ້ວ ແລ້ວກໍມີເຮົາມີໄສ້ໜອນບ່ອນໄສ້ເນາະ ໄສ້ບ່ອນໜອນ ໜອນບ່ອນໄສ້ຢູ່ທາງໃນປະເທດ ດຣ. ປາລີ ຫຼາຍໆບ່ອນ ພະຢູ່ໃນວັດໃນວາ ຄືທ່ານເວົ້ານີ້ກໍຖືກຕ້ອງ. ຂ້າພະເຈົ້າກໍເຫັນຫຼາຍໆວັດຢູ່ ຫົ່ມຜ້າເຫຼືອງຢູ່ ແຕ່ວ່າມີຂັນປືນເປອາຢູ່ທາງໃນພຸ້ນເດ້. ອັນນີ້ຄືກັນ ພໍ່ແມ່ພີ່ນ້ອງ ເຂົາເຂົ້າມາແຊກຊຶມກ່ອນໜ້ານັ້ນຫຼາຍປີແລ້ວ ເພາະວ່າຕອນນັ້ນເຂົາຍັງຄ່ອຍມາປັ່ນຫົວ 21 ອົງການ ພວກນັ້ນເປັນຄູເປັນໝໍ ເປັນຄູບາອາຈານທີ່ສອນຢູ່ໂຮງຮຽນມະຫາວິທະຍາໄລຫຍັງກໍແລ້ວແຕ່ ຈະຄ່ອຍຫຼົງຜິດໄປເຊື່ອເຂົານີ້ແຫຼະ ພໍ່ແມ່ພີ່ນ້ອງ. ອັນນີ້ແຫຼະການສຶກສາ ການຜິດພາດໃນການສຶກສາລະບົບຄອມມິວນິດ. ຂ້າພະເຈົ້າໄດ້ຮຽນ ໄດ້ສຳຫຼວດ ແລ້ວກໍໄດ້ສຶກສາມາຢ່າງລະອຽດຄືກັນນະ ທ່ານ ດຣ. ປາລີ 2 ປີເຕັມໆ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ວ່າມັນສະຖານະການບ້ານເມືອງເຮົາຊິເປັນໄປແນວໃດ. ອັນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈ ແລ້ວກໍເຂົ້າມາຊ່ອຍສາມເຫຼົ່າທະຫານກ້າ. ປະຊາຊົນ ກຳລັງຂອງປະຊາຊົນນີ້ສຳຄັນທີ່ສຸດ ພໍ່ແມ່ພີ່ນ້ອງ. ຖ້າວ່າປະຊາຊົນບໍ່ພ້ອມ ກໍຄືທ່ານ ດຣ. ປາລີ ວ່ານັ້ນແຫຼະ ທຸກສິ່ງທຸກຢ່າງມັນເກີດຂຶ້ນເປັນບໍ່ໄດ້. ຕົວຢ່າງວ່າ ເຊເລັນສະກີ ຄືກັນ ຖ້າວ່າປະຊາຊົນບໍ່ພ້ອມລາວນີ້ ລາວກໍເຮັດຫຍັງບໍ່ໄດ້. ເຫັນບໍ່? ປະຊາຊົນພ້ອມລາວ ລາວກໍເຮັດຂຶ້ນໄດ້. ປະຊາຊົນບອກວ່າສູ້ບໍ່ໜີ ຈັ່ງໃດກໍຕ້ອງສູ້ ເຮົາກໍມີເທົ່າໃດ ມີເທົ່າໃດກໍສູ້ ນາໂຕເຂົາຈະໃຫ້ການຊ່ວຍເຫຼືອ. ນີ້ແຫຼະຄືຜູ້ນຳ ນີ້ແຫຼະຄືປະຊາຊົນ ພໍ່ແມ່ພີ່ນ້ອງ. ຖ້າວ່າເຮົາມີ ປະຊາຊົນລາວເຮົານະ ມີຈິດໃຈເສຍສະຫຼະ ຄືທ່ານ ດຣ. ປາລີ ວ່າຫັ້ນ 3 ປີ 4 ປີມາແລ້ວ ຕັ້ງແຕ່ເຮັດພຣີເຊັນຂຶ້ນມານີ້ ກໍຍັງບໍ່ໄດ້ ກໍຫາໄດ້ຂຶ້ນມານີ້ ກໍຂໍຂອບອົກຂອບໃຈ 2,000 ກວ່າສຽງເນາະ. ແຕ່ວ່າກໍຢ່າຢຸດຢ່າຢັ້ງ ພໍ່ແມ່ພີ່ນ້ອງ ໃຫ້ໂຫວດກັນເຂົ້າມາ ບໍ່ແມ່ນໄດ້ເທົ່ານີ້ແລ້ວກໍຊິພໍບໍ່ ໂຫວດເຂົ້າມາຫຼາຍໆ. ນີ້ແຫຼະພໍ່ແມ່ພີ່ນ້ອງ ຫຼັກການໂຫວດເອົາປະຊາມະຕິກໍເຫັນຢູ່ແລ້ວເນາະວ່າ ຍົກຕົວຢ່າງເຂົ້າມາແລ້ວ ຄືຣັດເຊຍນັ້ນ ເຂົາເອົາສີ່ພາກຂອງອັນຢູເຄຣນຫັ້ນ ເຫັນບໍ່ ເຂົາລົງມະຕິເອົາກັນງ່າຍໆ. ນີ້ແຫຼະ ເຂົາເອົາອຳນາດຂົ່ມຂູ່ປະເທດໃຫຍ່ ມັນເອົາອຳນາດຂົ່ມຂູ່ປະເທດທີ່ມີອິດທິພົນນັ້ນນະ ຄືປະເທດຈີນຄືກັນ ເວົ້າງ່າຍໆ ເຈົ້າທີ່ເຂົ້າມາເມືອງລາວນັ້ນ ມີອິດທິພົນທຸກສິ່ງທຸກຢ່າງ ແລ້ວກໍມາຕັ້ງເສດຖະກິດ 14 15 ບ່ອນ ເປັນຄາສິໂນ ເປັນບ່ອນຂາຍມະນຸດຢູ່ນີ້ ພໍ່ແມ່ພີ່ນ້ອງ ເປັນບ່ອນຟອກເງິນນີ້ ເປັນບ່ອນນັ້ນນະ ຄາສິໂນຢູ່ຫັ້ນ ເຫັນແລ້ວ 14 15 ບ່ອນ ຈົນອາເມລິກາໃສ່ບັນຊີດຳຢູ່ທາງນັ້ນນະ ສາມຫຼ່ຽມທອງຄຳນັ້ນນະ. ແມ່ນລະ. ອັນນີ້ລະຄືກັນ ປະເທດອິດທິພົນ ຫວຽດນາມກໍຄືກັນ ມາຄຸມຫົວຢູ່ປະເທດລາວຫັ້ນ ມາຄຸມທຸກສິ່ງທຸກຢ່າງຢູ່ຫັ້ນ. ລັດຖະບານລາວນັ້ນກໍພໍເປັນລັດຖະບານໝາພານໃຫ້ເຂົາຊື່ໆ ເປັນລັດຖະບານຮຸ່ນຊື່ໆ ຫັ້ນ ພໍ່ແມ່ພີ່ນ້ອງ. ແລ້ວກໍທ່ານ ດຣ. ຟາລີດິນ ເລົ່າມາສອງສາມປະເດັນນີ້ ມັນຖືກເປະ ພໍ່ແມ່ພີ່ນ້ອງ. ເງິນຊ່ວຍເຫຼືອຂອງລັດຖະບານລາວເຮົານັ້ນ ອົດສະຕຣາລີ ຝຣັ່ງເສດ ຫຼື ຫຼາຍໆປະເທດທີ່ມີການຊ່ວຍເຫຼືອມາຕັ້ງແຕ່ລັດຖະບານເກົ່ານັ້ນ ຈົນເທົ່າດຽວນີ້ກໍຍັງຊ່ອຍຢູ່ ຊ່ອຍຢູ່ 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 ເຂົ້າໄປນັ້ນຫຼາຍພັນລ້ານ ພໍ່ແມ່ພີ່ນ້ອງ. ແລ້ວເງິນຈຳນວນນັ້ນໄປໃສ? ບໍ່ມີໃຜກ້າຖາມມັນບໍ່? ມີແຕ່ວ່າພັນຄຳ ບັກທອງລຸນ ບັກທອງສິງ ມັນອອກມາ ມັນວ່າບໍ່ໄດ້ຮັບເງິນ ເງິນອັນລັດຖະບານທຸກ ລັດຖະບານບໍ່ມີເງິນບໍ່? ແຕ່ວ່າເບິ່ງເຮືອນມັນດູລະ ເບິ່ງລູກເບິ່ງຫຼານມັນດູ ເຮືອນເປັນພະລາຊະວັງ ເວລາມັນແຕ່ງງານລູກຫຼານມັນເອົາເງິນໂດລາພຸ້ນມາແຈກກັນເປັນປຶກ. ເຮົາຢູ່ພີ້ຍັງທຸກກວ່າເຂົາ ຍັງບໍ່ມີປັນຍາຊິເອົາເງິນໂດລາແຈກເງິນກັນປານນັ້ນ. ເຂົາເອົາເງິນຈຳນວນນີ້ມາ ເອົາເງິນຈຳນວນນີ້ມາແຕ່ໃສ? ທ່ານ ດຣ. ຟາລີ ຂ້າພະເຈົ້າຢາກຝາກຖາມໄປ ພໍ່ແມ່ພີ່ນ້ອງ ຝາກໄປທາງລັດຖະບານລາວ ຝາກໄປທາງນັກການເມືອງທຸກໆທ່ານ ວ່າເຂົາເອົາເງິນຈຳນວນນີ້ມາແຕ່ໃສ? ມັນເງິນຂອງລັດຖະບານນານາຊາດທີ່ສົ່ງໄປຊ່ອຍເຫຼືອລາວນັ້ນ ໃຫ້ພົ້ນຈາກຄວາມທຸກຍາກ ຫຼັງຈາກສົງຄາມແລ້ວ ເຂົາໄປປົວແປງບາດແຜສົງຄາມໃນຊາວອີສເອເຊຍ ປະເທດລາວ ແລ້ວກໍຂະເໝນ ຫວຽດນາມ ກໍໄດ້ຮັບໝົດທຸກສາມປະເທດນີ້. ແຕ່ວ່າປະເທດໃດທີ່ໄດ້ຮັບຫຼາຍກວ່າໝູ່? ປະເທດລາວ. ລາວກັບຫວຽດນາມໄດ້ຮັບຫຼາຍກວ່າໝູ່. ແມ່ນລະ. ແຕ່ວ່າປະເທດລາວເປັນຫຍັງໄດ້ຮັບຫຼາຍ ແລ້ວກໍຄົນໜ້ອຍ ຄົນບໍ່ຮອດ 7 ລ້ານ 4 5 ລ້ານ 2 3 ລ້ານ ແລ້ວເປັນຫຍັງຄົນມີຄົນທຸກຫຼາຍແທ້? ເງິນຈຳນວນຫຼາຍໆ ເອົາໄປປົວແປງ ຈັ່ງມີຄົນທຸກຢູ່ເທົ່າຄູ່ມື້ນີ້. ໂຮງໝໍໂຮງຮຽນເຂົາຈົນ ໄທຈົນໄດ້ເຮັດໂຮງໝໍໃຫ້ ເຫັນບໍ່? ໄທເຂົາຈົນໄດ້ສົ່ງຊ່ອຍເຫຼືອ ພະເພິ່ນຈົນໄດ້ເຮັດກັນ ຖອກກັນສິນໄປຊື້ເຄື່ອງມືໝໍ ປຸກໂຮງຮຽນ ປຸກໂຮງໝໍໃຫ້. ແລ້ວກໍໂຮງຮຽນສະໄໝເກົ່າໆນັ້ນກໍເປັນຝາຂາດ ກໍແມ່ນຂ້າພະເຈົ້ານີ້ແຫຼະຜູ້ໜຶ່ງທີ່ຂົນໄມ້ຂົນປູນຊີເມັນຢູ່ເສນອອກໄປໃຫ້ ໄປຊ່ອຍ ໄປໃຫ້ແຕ່ລະໂຮງຮຽນໄດ້ປຸກ ໃຫ້ໂຮງຮຽນສ້າງ. ນີ້ກໍຄືອົງການຢູເສດ. ອົງການຢູເສດນີ້ເປັນຂອງໃຜ? ອົງການສົງເຄາະຊ່ວຍເຫຼືອຂອງ ເອົາງ່າຍໆ ເສດຂອງອາເມລິກາ. ໃຫ້ເຂົ້າໃຈຕົວນີ້ ພໍ່ແມ່ພີ່ນ້ອງ. ເງິນຄຳຂອງແກ້ວກໍຄືກັນ. ກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈ ແລ້ວເຂົ້າມາຮ່ວມຕາມເຫຼົ່າທະຫານກ້າ ເຂົ້າມາເປັນກຳລັງ ເຂົ້າມາເປັນພະລັງ ເຂົ້າມາໂຫວດເອົາ ລົງມະຕິ ເອົາມາໃຫ້ໄດ້ຫຼາຍໆທີ່ສຸດ. ພໍ່ແມ່ພີ່ນ້ອງ ຂ້າພະເຈົ້າເຄີຍປະກາດໄປແລ້ວວ່າ ປະຊາຊົນຄົນລາວທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກນີ້ ມີສິດອອກມາໄດ້ ບໍ່ຜິດກົດໝາຍຫຍັງທຸກສິ່ງທຸກຢ່າງ. ແລ້ວດຽວນີ້ທ່ານ ດຣ. ຟາລີ ເພິ່ນກໍໄດ້ຕິດຕາມແລ້ວ ຍົກນະໂຍບາຍເລື່ອງນີ້ເຂົ້ານຳແລ້ວ ຈະເປັນປີລາວຊາ ບໍ່ແມ່ນໃນໄວໆນີ້. ແລ້ວເຮົາຈະສູ້ກັນໃນດ້ານຈິດຕະວິທະຍາ ສູ້ກັນໃນທາງດ້ານກົດໝາຍ ດີໂມຄຣາຊີ ເປີດເຜີຍອອກຢ່າງແນ່ນອນ ທ່ານ ດຣ. ຟາລີ. ອັນນີ້ແຫຼະ ເຮົາຈະມີອຳນາດ ມີພະລັງໃນການຕໍ່ລອງເຂົ້າໄປຢູ່ໃນສະພາສູງ ໃນສະພາຕ່ຳ ອາດຈະມີຄົນລາວເຮົາ ຫຼືວ່າຜູ້ໃດຜູ້ໜຶ່ງນັ້ນ ເຈົ້າໜ້າທີ່ລາວເຮົາເຂົ້າໄປປົວປົນຢູ່ຫັ້ນ ຢູ່ໃນສະພາຕ່ຳ ຫຼືວ່າໃນສະພາສູງ ເປັນຂັ້ນເປັນຂັ້ນໄປນັ້ນ ເຮົາຈຶ່ງຈະເຂົ້າໄປຕໍ່ລອງກັບເຂົາໄດ້ ມີອຳນາດຕໍ່ລອງຢູ່ໃນສະພາໂລກໄດ້. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈ ແລ້ວເຮົາຈະເອົາເຂົາຂຶ້ນສານໃນໄວໆນີ້ 2025 ນີ້ ຫຼືກ່ອນນັ້ນແຮ່ງດີ. ຖ້າວ່າໄດ້ການຮ່ວມມືຈາກພໍ່ແມ່ພີ່ນ້ອງ ໂຫວດເຂົ້າມາ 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 ໂຫວດເອົາສາມເຫຼົ່າທະຫານກ້າ ທຸກໂຫວດເອົາ ດຣ. ຟາລີ ທີ່ເພິ່ນເຮັດເຟສບຸກອອກຫັ້ນ ອັນນີ້ດີທີ່ສຸດ ພໍ່ແມ່ພີ່ນ້ອງ ແນະນຳກັນເຂົ້າໄປ ຢູ່ປະເທດໃດກໍແລ້ວແຕ່ ຢູ່ປະເທດໄທກໍແລ້ວແຕ່ ລູກຫຼານເຮົາທີ່ມາຢູ່ປະເທດໄທ ທີ່ຟັງຢູ່ນັ້ນ ກະລຸນາຊ່ອຍກັນ ພວກລາວອີສານເຮົາຄືກັນ ກໍຄືພໍ່ແມ່ພີ່ນ້ອງລາວອີສານເຮົາຄືກັນ ກະລຸນາຊ່ອຍກັນ ເຮົາຮັກແພງກັນ ເຮົາເປັນລາວຄືກັນ ບໍ່ວ່າຝັ່ງໃດກໍແລ້ວແຕ່ ເຮົາເປັນພີ່ນ້ອງກັນ ສາຍເລືອດດຽວກັນມາຫຼາຍພັນປີ. ອັນນີ້ເຮົາກໍມີສິດອອກມາໂຫວດໄດ້ຊ່ອຍກັນ ມັນເປັນສິດທິຂອງພໍ່ແມ່ພີ່ນ້ອງ ບໍ່ຜິດກົດໝາຍຫຍັງທັງສິ້ນ ບໍ່ຜິດກົດໝາຍປະເທດໃດທັງສິ້ນ ເປັນສິດທິຂອງພໍ່ແມ່ພີ່ນ້ອງ ໂດຍສະເພາະຄົນລາວເຮົາ ພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກນີ້ ມັນເປັນສິດທິຂອງເຮົາ ເຮົາແຕກອອກບ້ານແຕກອອກເມືອງມາ ເຮົາເປັນເຊື້ອຊາດລາວ ເຖິງເຂົາຊິປັດເຮົາວ່າບໍ່ເປັນຄົນລາວ ເຮົາກໍຍັງມີຢູ່ ເຮົາຍັງມີສິດ 100 ເປີເຊັນ ພໍ່ແມ່ພີ່ນ້ອງ. ເພາະສະນັ້ນຢ່າໄປຟັງຄວາມເຂົາວ່າ ໂອ້ຍ ເຮົາເຮັດບໍ່ໄດ້ ເຮົາເປັນຊິຕິເຊັນແລ້ວ ເຮົາຈະບໍ່ຮັບຮູ້ ເຮົາບໍ່ແມ່ນ ພໍ່ແມ່ພີ່ນ້ອງ. ເຮົາເຮັດໄດ້ ເຮົາທຳໄດ້ ແຕ່ວ່າເຮົາກ້າທຳບໍ່ ເຮົາຮູ້ຈັກບໍ່ ເຮົາບໍ່ຮູ້ຈັກກໍຕ້ອງສຶກສາ ໂທເຂົ້າມາຖາມເຫຼົ່າທະຫານກ້າ ໂທເຂົ້າມາຖາມລາຍລະອຽດ ຂ້າພະເຈົ້າຊິອະທິບາຍໃຫ້ຟັງທ່ານ ດຣ. ຟາລີ ຫຼືໂທເຂົ້າມາຫຼັງບ້ານຫາທ່ານ ດຣ. ຟາລີ ກໍໄດ້ ວ່າເຮົາຊິເຮັດໄດ້ບໍ່ ທຳໄດ້ບໍ່ ໄດ້ ພໍ່ແມ່ພີ່ນ້ອງ. ແຕ່ວ່າພໍ່ແມ່ພີ່ນ້ອງມີຄວາມກົວຢ້ານ ແລ້ວກໍຍັງຫຼາຍໆທ່ານກໍບໍ່ເຂົ້າໃຈວ່າ ເປັນຫຍັງສະຫະລັດອາເມລິກາບໍ່ຊ່ອຍເຮົາ ທີ່ທ່ານອັນຖະແຫຼງອອກມາມື້ກີ້ນີ້ວ່າຖືກຕ້ອງ ທ່ານ ດຣ. ກຸລີ ເປັນຫຍັງເພິ່ນບໍ່ອັນຊ່ອຍພັກການເມືອງຂອງເຮົາຢູ່ນີ້? ໜຶ່ງ ເຮັດບໍ່ຖືກຕາມວິທີທາງ, ສອງ ມາຍັງໄປພົວພັນນຳເຂົາຢູ່ 3-4 ປີຫຼັງ 5 ປີຫຼັງ ມັນຈື່ໄດ້ບໍ່ພໍ່ແມ່ພີ່ນ້ອງ? ເລືອກໄປເມືອງລາວ ໂອ້ ແຕ່ງຍາວໆ ມື້ລະ 300 200 ມື້ລະ 1000 2000 ໄປເມືອງລາວນັ້ນ ກັບໄປສະໜັບສະໜູນກັນຢູ່ ໄປຊື້ເຮືອນຊື້ຊານ ບາງຄົນກໍໄປຊື້ດິນ ຖືກເຂົາຕົ້ມແລ້ວກໍໜີເຂົາອອກມາ ຈົນຕາຍກໍມີ ຖືກຢາສ້າງເຂົາກໍມີ. ສະຫະລັດອາເມລິກາເພິ່ນເບິ່ງ ປະເທດອື່ນໆເຂົາກໍເບິ່ງ ອ້າວ ພວກນີ້ເປັນຄອມມິວນິດແລ້ວ ຍັງກັບໄປສະໜັບສະໜູນຄອມມິວນິດແລ້ວ 90-80 ເປີເຊັນ ແລ້ວເພິ່ນຊິຊ່ອຍເຮົາເຮັດຫຍັງ ແມ່ນບໍ່ທ່ານ ດຣ. ກຸລີ? ແມ່ນແຫຼະ. ຊ່ອຍໄປເງິນ ຈື່ໄດ້ບໍ່ວ່າເງິນທີ່ເພິ່ນຊ່ອຍມານີ້ ຈັກສິບປີແລ້ວ 5-6 ປີຜ່ານມາແລ້ວນີ້ ທ່ານຟີລິບ ຮອສຕັນ ກໍໄດ້ເຂົ້າໄປຕວດຝ່າຍສະຫະປະຊາຊາດ ເຂົາກໍຍັງບໍ່ຮັບຜິດຊອບ. ເພາະສະນັ້ນ ສະຫະລັດອາເມລິກາຊ່ອຍໄປແລ້ວມັນເສຍເປົ່າ ຕ່າງປະເທດຊ່ອຍໄປແລ້ວມັນເສຍເປົ່າ ເງິນຕົວນີ້ເປັນເງິນພາສີຂອງປະຊາຊົນ. ໂອ້ຍ ພໍ່ແມ່ພີ່ນ້ອງເຂົ້າໃຈວ່າເພິ່ນຈະບໍ່ຊ່ອຍອີກ ຊ່ອຍກໍໃຫ້ຕັດລົງ ຕັດລົງ ຕັດລົງ. ເມື່ອຊ່ອຍໄປແລ້ວ ລັດຖະບານລາວ ສປປ ລາວ ແລະ ຫວຽດນາມ ກໍ ສປປ ລາວ ມັນເອົາໄປກິນໄປແດກ. ພໍ່ແມ່ພີ່ນ້ອງ ຂ້າພະເຈົ້າຂໍບອກຕົງໆໂລດ ເຫັນບໍ່ ເຂື່ອນເຊປຽນເຊນ້ຳນ້ອຍກໍຍັງບໍ່ໄດ້ຮັບການຊ່ວຍເຫຼືອເທົ່າທຸກມື້ນີ້ ກໍຍັງໄດ້ຮັບແດ່ ບໍ່ໄດ້ຮັບແລ້ວ ຜູ້ຕາຍກໍຕາຍໄປ ຍັງໄປຍຶດເອົາດິນເມືອງຫາດຊາຍຟອງນັ້ນອີກ ຕັ້ງ 2-3 ເດືອນຫຼັງນີ້ ຈື່ໄດ້ບໍ່? ແລ້ວຍັງບໍ່ໄດ້ຮັບການຊ່ວຍເຫຼືອນັ້ນອີກ ແລ້ວຕໍ່ໄປພູເບ້ຍພູປູນນັ້ນກໍຍັງຊິເປັນບ່ອນສຳປະທານອີກ ຍັງຊິຕັດຕົ້ນໄມ້ລົງອີກ. ນັ້ນກໍຄືໄປທຳລາຍຊັບທຳມະຊາດຂອງໂລກເດ້ ຕົ້ນໄມ້ ພໍ່ແມ່ພີ່ນ້ອງ ຊັບທຳມະຊາດຂອງສົມບັດຂອງອັນປະເທດລາວເຮົາໄດ້ນັ້ນ ຊິຕັດລົງອີກແລ້ວ ຢູ່ພູເບ້ຍພູປູນ ຊິໄປສຳປະທານເມື່ອ ໃຜຊິເປັນຜູ້ໄປສຳປະທານ ພໍ່ແມ່ພີ່ນ້ອງເຂົ້າໃຈບໍ່? ຫວຽດນາມ ຈີນ ມີສອງປະເທດທີ່ໄດ້ເຂົ້າໄປສຳປະທານ ໄປຕັດໄມ້ຕັດຕອກອອກມາ ພັງພູອອກມາ ແລ້ວກໍເອົາຊັບສົມບັດ ອາດຈະມີແຮ່ຕ່າງໆ ມີຄຳ ມີອັນຍະມະນີທຸກຢ່າງ ນັ້ນແຫຼະຄືໄປສຳປະທານ ຄືນັ້ນແຫຼະຄືຂາຍດິນຂາຍດອນຂາຍປະເທດ. ພວກໃດເປັນຄົນຂາຍ ພໍ່ແມ່ພີ່ນ້ອງ? ໃຜມີອຳນາດໄປຂາຍ? ນາຍ ກ ນາຍ ຂ ຢູ່ປະເທດລາວ ຊິໄປຂາຍພູເປັນໜ່ວຍໄດ້? ຖາມເບິ່ງດູ ຄັນບໍ່ແມ່ນພວກມີອຳນາດຢູ່ຫັ້ນ ກໍ 13 14 ໂຕມາແຫຼະ ຢູ່ໃນສະພາແຫຼະ ພວກທອງຄຳ ພັນຄຳ ທອງລຸນ ໝົດທັງທອງຫົວສິງນີ້ແຫຼະ. ຕ້ອງມານຳຜະລິດຢາບ້າອອກມາໄຫຼເລື້ອຍໆເຂົ້າປະເທດໄທ ເຂົາກໍວ່າຢາບ້າອອກມາແຕ່ລາວ ຢາບ້າມາແຕ່ເພື່ອນບ້ານ ມັນກໍບົ່ງຊັດປານນັ້ນເດ້ ພໍ່ແມ່ພີ່ນ້ອງ. ແລ້ວເຫັນບໍ່ ເຂດເສດຖະກິດ 13 14 ບ່ອນນັ້ນ ມັນໃຜ ຫົວເຫວີຍບໍ່ ເຈົ້າເຫວີຍບໍ່ຢູ່ຫັ້ນ. ຕ້ອງມານຳບັກສົມສະຫວາດ ເລັ່ງສະຫວັນ ກໍໄປຈັບມືອອກ ອຸ້ມກັນໄປເລ່ກັບບັກເຈົ້າເຫວີຍ. ອັນນັ້ນແຫຼະຄືແກ້ງໂຈນ ອັນນັ້ນແຫຼະຄືແກ້ງໂຈນ ແກ້ງມາທຳລາຍປະເທດ ແກ້ງມາຂາຍຄົນ ແກ້ງອຳນາດຂອງຈີນ. ແລ້ວກໍລາວ ລັດຖະບານລາວ ພວກນີ້ ພວກ ສປປ ລາວ ພວກມີອຳນາດຢູ່ໃນນີ້ ນຳເຂົ້າມາໃຫ້ອຳນາດເຂົາ ເພາະວ່າເຂົາເອົາເງິນອັດເງິນຍັດ. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈ ພໍ່ແມ່ພີ່ນ້ອງຊາວລາວເຮົາຢູ່ປະເທດລາວ ເຮົາຢູ່ທົ່ວທຸກມຸມໂລກ ຂ້າພະເຈົ້າຂໍປະກາດສົ່ງຂ່າວນີ້ໄປວ່າ ລືມຫູລືມຕາໄດ້ແລ້ວ ຕື່ນຂຶ້ນໄດ້ແລ້ວ. ໃຫ້ເບິ່ງຄັກໆ ເບິ່ງເຊເລັນສະກີນັ້ນ ເຂົາສູ້ ໃຫ້ຄົນຢູເຄຣນນັ້ນ ເຂົາສູ້ຢ່າງຫົວຂາດຂາບໍ່ຍອມເດັດຂາດ ເພື່ອແຜ່ນດິນຕອນໜຶ່ງ ຄືບໜຶ່ງ ເຂົາກໍຍັງບໍ່ຍອມຢູ່ຫັ້ນ ພໍ່ແມ່ພີ່ນ້ອງ. ປະເທດລາວເຮົາຈະໝົດຈະສ້ຽງຕໍ່ໄປອີກ ພໍ່ແມ່ພີ່ນ້ອງ. ຖ້າວ່າລູກລາວຫຼານລາວເຮົາຍັງບໍ່ມືນຕາ ຍັງບໍ່ຕື່ນ ຍັງຫຼັບໄຫຼ ຍັງນອນຫຼັບທັບສິດຢູ່ນັ້ນ ຈະເສຍຊາດເສຍປະເທດໄປເປັນຂີ້ຂ້າແກ້ວກັບຈີນ ຢ່າງຫຼີກລ່ຽງບໍ່ໄດ້ແນ່ນະ ພີ່ນ້ອງ ພໍ່ແມ່ພີ່ນ້ອງເນາະ. ຟັງໃຫ້ເຂົ້າໃຈ ແລະ ຄິດຕຶກຕອງວ່າ ກໍຊ່ອຍສາມທະຫານກ້າມາໂຫວດ ມາລົງມະຕິເອົາ. ທຸກຄົນມີການເສຍສະຫຼະ ທຸກຄົນ ບໍ່ວ່ານ້ອຍວ່າໃຫຍ່ ການເສຍສະຫຼະມັນກໍບໍ່ຍາກ. ກໍເປັນສາມເຫຼົ່າ ສາມສະມາຊິກສາມເຫຼົ່າທະຫານກ້າກໍໄດ້ ມາໂຫວດໃຫ້ກັນກໍໄດ້ ຫຼືຂໍເຂົ້າມາເປັນກົດໄລ້ກົດແຊນີ້ກໍໄດ້ ຫຼາຍໆວິທີ ພໍ່ແມ່ພີ່ນ້ອງ. ຂໍໃຫ້ເຂົ້າມາຮ່ວມກັນໄດ້ແລ້ວ ເຮົາມາສ້າງປະຫວັດສາດຄັ້ງໜຶ່ງໃນຊີວິດເຮົາເກີດມາເປັນຄົນລາວ ລູກຫຼານລາວເຮົາຕ້ອງມາຄິດເຖິງບຸນຄຸນຂອງປະເທດເທາະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບໃຈທ່ານ ດຣ. ຟາລີ ຫຼາຍໆ ບາຍບາຍ. ຂອບໃຈນຳທ່ານແມ່ຂອງ ສີສັດຕະນາກ ຫຼາຍໆເນາະ. ນີ້ແຫຼະພີ່ນ້ອງ ເຫດຜົນທີ່ທະຫານກ້າອອກມາດຳເນີນການເມືອງ ທາງດ້ານການເມືອງ ກໍເພື່ອຢາກຈະແກ້ໄຂບັນຫາທຸກຢ່າງທີ່ມັນເກີດຂຶ້ນຢູ່ໃນປະເທດລາວ ແມ້ແຕ່ຢາເສບຕິດ ແມ້ແຕ່ການປົກຄອງປ່າເຖື່ອນ ແມ້ແຕ່ການກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນ ການຂ້າລ້າງເຜົ່າພັນ ການທໍລະມານຮ່າງກາຍ ທຸກຢ່າງຄືທ່ານແມ່ຂອງໄດ້ອະທິບາຍໄປ. ພີ່ນ້ອງ ລາວໄດ້ເສຍເຂດນ້ຳແດນດິນໄປໃຫ້ຊາວຕ່າງຊາດເຂົ້າມາເຮັດສິ່ງທີ່ຜິດກົດໝາຍ ຄືຢາເສບຕິດ. ແຂວງຊຳເໜືອ ຂໍອະນຸຍາດ ແຂວງຜົ້ງສາລີ ຈຸມມາລີກໍຂາຍໃຫ້ເຈັກ. ແຂວງບໍ່ແກ້ວ ຈຸມມາລີກໍຂາຍໃຫ້ເຈັກ ເປັນບ່ອນຜະລິດຢາເສບຕິດ ມາເປັນເວລາ 20 ກວ່າປີ, 20 ກວ່າປີພີ່ນ້ອງ. ບໍ່ແມ່ນວ່າ 5-6 ປີເດ້ 20 ກວ່າປີແລ້ວ ຊິເຂົ້າ 30 ປີແລ້ວ. ສະຫະປະຊາຊາດຈົນໄດ້ຂວ້ຳບາດ ຂວ້ຳບາດລາວ ຍ້ອນຜະລິດຢາເສບຕິດຢູ່ໃນລາວ ແລະ ສົ່ງອອກປະເທດເພື່ອນບ້ານ. ແຕ່ປະເທດເພື່ອນບ້ານບໍ່ກ້າເປີດເຜີຍເລື່ອງນີ້, ເວົ້າບໍ່ໄດ້, ຄັນເວົ້າກໍຜິດ, ຜິດກັນຢ່າງໃຫຍ່, ອາດຈະເກີດສົງຄາມກັນ, ເປັນເລື່ອງໃຫຍ່ຂຶ້ນມາ. ສະນັ້ນເພື່ອນບ້ານກໍບໍ່ສາມາດຈະເປີດເຜີຍເລື່ອງລາວຕ່າງໆທີ່ເກີດຂຶ້ນຢູ່ໃນປະເທດໄທ, ປະເທດລາວ. ເປັນຫຍັງຜິດປານໃດກໍຕາມ, ຢາເສບຕິດ ຂາຍຂົນອອກມາເປັນລົດ ເປັນລົດ ເປັນລົດ ມາແຕ່ປະເທດລາວນີ້ ຜ່ານເຂົ້າປະເທດເພື່ອນບ້ານນີ້ ກໍຕ້ອງໄດ້ປິດງຽບ ບໍ່ກ້າເປີດເຜີຍ ພີ່ນ້ອງ. ຍ້ອນຫຍັງ? ຍ້ອນບໍ່ຢາກຜິດກັບ ບໍ່ຢາກຜິດຖຽງກັນກັບປະເທດລາວ ພັກຄອມມູນິດ, ບໍ່ຢາກຜິດຖຽງກັບພວກຜະເດັດການ. ຄັນເວົ້າແລ້ວເຂົາໃຊ້ຄວາມຮຸນແຮງໂລດ, ເຂົາເອົາກອງກຳລັງເຂົ້າໂຈມຕີໂລດ, ສ້າງຄວາມຮຸນແຮງໂລດ, ເພາະວ່າປະເທດເພື່ອນບ້ານເຮົານີ້ເຄີຍຖືກປະເທດລາວເຂົ້າໂຈມຕີຄັ້ງໜຶ່ງ ຄັ້ງໃຫຍ່ທີ່ສຸດພີ່ນ້ອງ, ຫຼາຍເຂດທີ່ຄອມມູນິດລາວນີ້ເອົາແກວເຂົ້າໄປຕີປະເທດໄທນີ້ແຫຼະ, ເວົ້າງ່າຍໆຊະ ວ່າເປີດເຜີຍກໍໄດ້. ເສິກຮົ່ມເກົ້າເບາະ, ເສິກເຂົາຄໍ້ເບາະ ແລະກໍຫຼາຍໆບ່ອນອີກ ທີ່ບໍ່ໄດ້ເປີດເຜີຍຂຶ້ນມານີ້ ກໍມີແຕ່ທະຫານແກວເຂົາເບິດ ເຂົ້າໄປເຮັດ ເຂົ້າໄປຍິງ ເຂົ້າໄປອັນນັ້ນ ທົດສອບ ການທົດສອບເຮັດເສິກຢູ່ໃນປະເທດໄທ ພີ່ນ້ອງ. ສະນັ້ນແລ້ວ ປະເທດໄທກໍບໍ່ຢາກມີເລື່ອງກັບປະເທດລາວ, ກໍປ່ອຍໃຫ້ເປັນເລື່ອງຂອງເຂົາ, ບໍ່ຢາກສົນໃຈ. ມີແຕ່ວ່າໄທກໍຕ້ອງປົກປ້ອງຮັກສາເຂດນ້ຳແຜ່ນດິນຂອງໄທ, ບໍ່ໃຫ້ຢາບ້າຫຼັ່ງໄຫຼເຂົ້າມາເກີນກວ່າຂະໜາດ ແລ້ວກໍພໍ. ເຫັນບໍ່ພີ່ນ້ອງ? ແຕ່ສຸດທ້າຍມັນກໍຕ້ອງບານປາຍ, ສຸດທ້າຍມັນກໍຕ້ອງບານປາຍ. ມັນຊິໄປໃສ ໃນເມື່ອມັນລົ້ນປະເທດແລ້ວ ມັນຊິໄປໃສ? ຖ້າມັນບໍ່ໄປບ້ານ ໄປອັນນັ້ນ ຂ້າງບ້ານ ມັນຊິໄປໃສ? ສຸດທ້າຍມັນກໍຕ້ອງບານປາຍພີ່ນ້ອງ. ແລະ ລາວຂອງພວກເຮົາຍັງໄປສົ່ງເສີມພວກຜະເດັດການ, ຍັງໄປສົ່ງເສີມພັກແລະລັດ, ຍັງໄປໃຫ້ຄຳຍ້ອງຍໍພັກແລະລັດ, ຄົນລາວນອກປະເທດ ຍັງແລ່ນນຳຫຼັງພັກແລະລັດຢູ່, ແຫ່ແຫນແຜນກັ້ງກັນອອກໜ້າອອກຕາກໍມີມາກມີມາຍ. ເຂົ້າໃຈວ່າ freedom ເຮົາເຂົ້າໃຈວ່າ freedom ແຕ່ຖ້າໃຊ້ຄຳວ່າ freedom ນີ້ບໍ່ຖືກເສັ້ນທາງນີ້ ກໍພາໃຫ້ປະເທດຊາດລົ້ມຈົມ, ປະເທດຊາດເສຍຫາຍ. ຖ້າບໍ່ມີປະເທດແລ້ວ ມັນກໍບໍ່ມີຊາດ, ບໍ່ມີຊາດເຮົາກໍບໍ່ມີໝ່ອງຢູ່. ພີ່ນ້ອງ, ຂ້າພະເຈົ້າໄດ້ປະກາດໄປຫຼາຍຄັ້ງແລ້ວວ່າ ລາວນີ້ຈະກາຍເປັນປະເທດຫວຽດນາມໃນອະນາຄົດ ແລະ ລາວຈະມີທາງເຂົ້າທາງດຽວ ຄືທາງຕາເວັນອອກ, ທາງເຂດໂຮຈິມິນ, ທາງເຂດອັນນ່າ ໄຊງ່ອນ, ທາງນັ້ນເຂົ້າທາງທະເລທາງນັ້ນ, ຈະບໍ່ໄດ້ຜ່ານທາງທະເລ ທາງແມ່ນ້ຳຂອງ, ບໍ່ໄດ້ຜ່ານ. ເຂົາຈະປິດຊາຍແດນຕາຍເລີຍພີ່ນ້ອງ, ເຂົາຈະໃຫ້ເຂົ້າທາງດຽວ. ນີ້ຄືຄວາມຈິງ, ນີ້ຄືຂ້າພະເຈົ້າໄດ້ຈິນຕະນາການຂຶ້ນມາໄວ້ແລ້ວ, ກໍເພື່ອຢາກໃຫ້ຄົນລາວຂອງພວກເຮົານີ້ຊ່ວຍກັນຫັນໜ້າເຂົ້າມາປົກປ້ອງປະເທດຊາດບ້ານເມືອງຊ່ອຍກັນ. ທະຫານກ້າເປັນກຸ່ມໜຶ່ງທີ່ ກຸ່ມທີ່ໃຫຍ່ ທີ່ເກັ່ງກ້າທີ່ສຸດ. ເວົ້າເລື່ອງການເມືອງ ບໍ່ມີກົວ ບໍ່ມີຢ້ານ, ເວົ້າຕົງໄປຕົງມາກັບ ຕໍ່ສັດຕູໂລດ, ກໍຄືພວກພັກຄອມມູນິດລາວແດງ, ພັກຄອມມູນິດແກວແດງ. ໃນໜ້າຈໍເປັນພາສາອັງກິດ, ພາສາກາງຂອງໂລກ, ຂ້າພະເຈົ້າກໍຂຽນຂຶ້ນໃນໜ້າຈໍນັ້ນ, ກໍເວົ້າທຸກຢ່າງແບບລະອຽດອ່ອນເບິດພີ່ນ້ອງ. ນານາຊາດເຂົາອ່ານໄດ້ພາສາອັງກິດ, ເຂົາກໍເຂົ້າໃຈໂລດ, ໂອ້ ທະຫານກ້ານີ້ ພວກນີ້ ຄົນລາວກຸ່ມນີ້ ເຂົາອອກມາຕໍ່ສູ້ເພື່ອປະຊາທິປະໄຕໄດ໋ນີ້, ເຂົາອອກຂຶ້ນມາຕໍ່ສູ້ເພື່ອຂັບໄລ່ສັດຕູອອກຈາກປະເທດໄດ໋ນີ້. ຄວາມຈິງມັນກໍເປັນຄືຄວາມຈິງຢູ່ໃນຫັ້ນພີ່ນ້ອງ. ເຮົາບໍ່ໄດ້ເວົ້າອອກມາເວົ້າອະທິບາຍແບບອ້ອມຂ້າງອ້ອມຫຼັງບໍ່, ໂນ, ເຮົາເວົ້າຕົງໄປຕົງມາໂລດ ເພື່ອຢາກໃຫ້ຄົນລາວໄດ້ເຂົ້າໃຈເປັນພາສາລາວ, ເຮົາເວົ້າເປັນພາສາລາວ. ໃນພາສາອັງກິດທີ່ຂຽນໄວ້ໜ້າຈໍນັ້ນ ບໍ່ສົນໃຈດອກ, ຄົນລາວເຮົາບໍ່ສົນໃຈເທົ່າໃດກໍດອກ. ໃຫ້ມາສົນໃຈໃນຄຳເວົ້າຂອງໂຄສົກນີ້ດີກວ່າ. ໂຄສົກຈະອະທິບາຍເລື່ອງລາວຕ່າງໆຂຶ້ນມາໃຫ້ພວກທ່ານເຂົ້າໃຈ. ຄັນພວກທ່ານພ້ອມແລ້ວ ຢາກຈະຊ່ວຍຊາດບ້ານເມືອງແທ້ໆ, ບໍ່ແມ່ນຊ່ວຍຂ້າພະເຈົ້າໃດ໋, ບໍ່ແມ່ນຊ່ວຍທ່ານແມ່ໂຂງ, ບໍ່ໄດ້ແມ່ນຊ່ວຍທ່ານນຳແທ່ງ ແລ້ວກໍບໍ່ໄດ້ຊ່ວຍຜູ້ໃດຜູ້ໜຶ່ງໃນທະຫານກ້ານີ້. ໃຫ້ຄິດວ່າຊ່ວຍຊາດ, ຊ່ວຍຊາດ. ຄັນພວກທ່ານຢາກຊ່ວຍຊາດອອກຈາກການເປັນຫົວເມືອງຂຶ້ນຂອງປະເທດຫວຽດນາມແລ້ວ, ເຂົ້າມາຈອຍ ເປັນສະມາຊິກແກ່ນສານກໍໄດ້, ເຂົ້າມາເປັນສະມາຊິກ ອຸດໜູນກໍໄດ້. ລູກຫຼານພວກທ່ານກໍເຮັດລາເຮັດການ ສາມາດໂດເນດ ບໍລິຈາກໄປທາງອອນລາຍ ເຂົ້າໄປຫັ້ນແຫຼະ ໃນໜ້າຈໍຫັ້ນ royallao.org ຫັ້ນ ມັນກໍມີບັອກຢູ່ໃນຫັ້ນ ໂດເນຊັນ ທ່ານກໍບີບເອົາໂດເນຊັນນັ້ນ ແລ້ວກໍກົດເອົາລາຄາເງິນທ່ານຢາກບໍລິຈາກມາເທົ່າໃດ ໃນຄັ້ງໜຶ່ງໃນຊີວິດ. ອັນນີ້ຄືການບໍລິຈາກ ແລ້ວກໍໂຫວດເອົາ ໃຫ້ຄະແນນສຽງປະຊາມະຕິພວກເຮົາອີກ ສະໜັບສະໜູນ ໃຫ້ການສະໜັບສະໜູນ ເພື່ອຈະເອົາໄປສະແດງໃຫ້ນານາຊາດເຂົາໃຫ້ຮູ້ວ່າ ຄົນລາວບໍ່ຕ້ອງການລັດທິຄອມມູນິດ, ຄົນລາວຕ້ອງການອອກຈາກລັດທິຄອມມູນິດ. ໃນຈຳນວນຄົນ 7 ລ້ານຄົນນີ້ ມີ 5 ລ້ານຄົນນີ້ທີ່ວ່າລົງຄະແນນສຽງຢູ່ໃນນີ້ນີ້ ມີຫຼັກຖານນີ້ 5 ລ້ານຄົນນີ້ ສະແດງວ່າເຮົາຊະນະເກມ ພີ່ນ້ອງ. ນີ້ຄືຄວາມຈິງທີ່ເຮົາຫຼີກລ່ຽງບໍ່ໄດ້ ແລະ ບໍ່ມີກຸ່ມການເມືອງໃດເຮັດເໝືອນກັບທະຫານກ້າເຮັດ ບໍ່ມີ. ພວກທ່ານເຂົ້າໄປເບິ່ງໂລດ ບໍ່ມີ ບໍ່ມີໃຜຈະອອກມາແບບຈິງຈັງແບບນີ້. ຈຶ່ງຮຽກຮ້ອງໄປເຖິງຄົນລາວທຸກຄົນ, ນັກເຄື່ອນໄຫວທຸກຄົນ, ຜູ້ຮັກຊາດທຸກຄົນ ໃຫ້ຢຸດຄິດແບບເກົ່າໆເດີມໆ. ຂ້າພະເຈົ້າຂໍອະທິບາຍເພີ່ມອີກໜ້ອຍໜຶ່ງ, ຢຸດຄິດແນວໃດ? ຜູ້ນຳຂອງຝ່າຍຂວາຂອງພວກເຮົາ, ຜູ້ນຳຂອງຝ່າຍເສລີປະຊາທິປະໄຕຂອງພວກເຮົາ ຈະຕົກມາເທົ່າໃດປີກໍຕາມ, 40 ປີກໍຕາມ, 50 ປີກໍຕາມ, ແຕ່ເພິ່ນກໍຍັງສ້າງຄວາມກົດດັນໄວ້, ກົດດັນບໍ່ໃຫ້ຄົນລຸ້ນໃໝ່ຂຶ້ນມານຳພາ. ເພິ່ນກໍຈະຕ້ອງໄປດຶງເອົາອະດີດເຈົ້າແຂວງບ້ານນັ້ນ, ອະດີດຮ້ອຍເອກບ່ອນຫັ້ນ, ອະດີດພັນຕຣີບ່ອນນີ້, ອະດີດເຈົ້າບ່ອນຫັ້ນ, ອະດີດຫຼວງບ່ອນນີ້ ເຂົ້າມາຮັບໜ້າທີ່ ຕຳແໜ່ງການເມືອງຢູ່ນອກປະເທດ ໃນກຸ່ມການເມືອງຂອງແຕ່ລະພັກ. ເພິ່ນບໍ່ໄດ້ໄປດຶງເອົາຄົນອາຍຸ 30 ປີ 40 ປີຂຶ້ນມາບໍລິຫານພັກໄດ້ ໂນ. ນີ້ແຫຼະຄືລັດທິຄອມມູນິດ. ຂ້າພະເຈົ້າຂໍບອກໃຫ້ຮູ້ວ່າ ນີ້ແຫຼະຄືລັດທິຄອມມູນິດ. ເປັນຫຍັງລາວຂອງພວກເຮົາຈຶ່ງແຕກ? ເປັນຫຍັງລັດຖະບານລາຊະອານາຈັກລາວຈຶ່ງແຕກ? ເປັນຫຍັງລັດຖະບານລາວຈຶ່ງຖືກລົບລ້າງ? ເປັນຫຍັງລັດຖະບານລາວ ລາຊະອານາຈັກລາວຈຶ່ງຖືກໂຄ່ນລົ້ມ? ກໍຍ້ອນພວກນີ້ແຫຼະ ພວກນີ້ແຫຼະ ພີ່ນ້ອງ. ຄອມມູນິດເຂົາເຮັດຈັ່ງໃດ? ຄອມມູນິດເຂົາກໍກົດຄືກັນ, ກົດບໍ່ໃຫ້ຄົນລຸ້ນໃໝ່ຂຶ້ນມາປົກຄອງ. ເຂົາກໍດຶງເອົາແຕ່ຄົນເຂົາເອງຂຶ້ນມາປົກຄອງ. ນັ້ນກໍຄອມມູນິດຄືກັນ, ລັດທິຄອມມູນິດຄືກັນ, ບໍ່ແຕກຕ່າງຫຍັງກັບລັດຖະບານຂວາເຮົາໃນຍຸກເກົ່າ ແລະ ໃນຍຸກນີ້. ຍຸກເກົ່າຍັງມີຟຣີດຳ, ໃນຍຸກເກົ່າຍັງມີຟຣີດຳ, ເພິ່ນຍັງເປີດກວ້າງໃຫ້ນັກຮຽນນັກສຶກສານີ້ໄດ້ສອບເສັງເຂົ້າໄປ ໃຫ້ໄດ້ຮັບໜ້າທີ່ຕຳແໜ່ງສູງຂຶ້ນໄປເລື້ອຍໆ. ອັນນີ້ເຮົາເວົ້າມາໃນ 75 ມານີ້, ເຮົາເວົ້າໃນ 75 ມານີ້ ພີ່ນ້ອງ ສັງເກດແມ, ສັງເກດໃຫ້ດີໆແມ. ເພິ່ນເຄີຍຍອມຮັບຄຳແນະນຳ ຫຼືວ່າຄຳທີ່ປຶກສາຈາກຜູ້ເລັກເດັກນ້ອຍທີ່ເກີດໃໝ່ ແລະ ປະສົບປະການໃໝ່ບໍ່? ໂນ, ບໍ່ມີ. ຂ້ອຍຮູ້ຄົນດຽວ, ທຸກຢ່າງມັນຂຶ້ນກັບເພິ່ນຄົນດຽວ. ນີ້ແຫຼະຄືບັນຫາທີ່ວ່າເຮົາປະເຊີນກັນຢູ່ທຸກວັນນີ້ ພີ່ນ້ອງ. ສະບາຍດີທ່ານແມ່ຂອງ. ສະບາຍດີອີກເທື່ອໜຶ່ງ ທ່ານດຣ. ເປີຣີ. ເຈົ້າ ເຊີນເລີຍ ເຊີນເລີຍ. ກ່ອນຊິໝົດເວລາ ກ່ອນຊິຈາກກັນໄປເນາະ ຂ້າພະເຈົ້າຈະຂໍເພີ່ມເຕີມລາຍລະອຽດເລັກໆນ້ອຍໆ. ຂ້າພະເຈົ້າສົນໃຈທີ່ປະເດັນທີ່ທ່ານຖະແຫຼງອອກມາເມື່ອກີ້ນີ້ເນາະ ວ່າຢາກໃຫ້ປ່ຽນຄວາມຄິດເກົ່າໆນີ້ນະ. ຖືກຕ້ອງທ່ານດຣ. ເປີຣີ. ອັນນີ້ເຮົາກໍບໍ່ແມ່ນອະຄະຕິຕໍ່ເພິ່ນ ຜູ້ຫຼັກຜູ້ໃຫຍ່ກໍມີ ເຮົາກໍນັບຖື ເພິ່ນເກີດກ່ອນ ເປັນອາວຸໂສກ່ອນ ເພິ່ນເປັນຄົນມີຄວາມຮູ້ຄວາມຫຼັກ ຜ່ານຟ້າ ເຫັນຟ້າເຫັນດິນກ່ອນ. ອັນນີ້ຂ້າພະເຈົ້າຜູ້ໜຶ່ງກໍເປັນຄົນທີ່ເກີດໃໝ່ໃຫຍ່ລຸນ ກໍຂໍນັບຖືເນາະ ພໍ່ແມ່ພີ່ນ້ອງເນາະ. ອາວຸໂສກໍຄືອາວຸໂສ ເກົ່າກໍຄືເກົ່າ ພໍ່ແມ່ກໍຄືພໍ່ແມ່ ເປັນປະເພນີ ຮີດຄອງປະເພນີຂອງເຮົາຢູ່ແລ້ວ. ແຕ່ວ່າໂລກມັນປ່ຽນໄປເດ້ທ່ານດຣ. ເປີຣີ, ໂລກມັນປ່ຽນໄປ ເຫັນບໍ່ ພໍ່ແມ່ພີ່ນ້ອງ? ທຸກໆປະເທດນັ້ນນະ ເຂົາເອົາຄົນມີຄວາມຮູ້ ເອົາຄົນໜຸ່ມໆນ້ອຍໆຂຶ້ນມາ ທີ່ມີຄວາມສະຫຼາດ ທີ່ມີການສຶກສາ ວ່ອງໄວໃນການເດີນທາງ ໃນການເຮັດວຽກ ສະຫຼາດຄວາມຄິດ ສະຫຼາດໃນດ້ານສະໝອງ. ໂຕນີ້ເຮົາຈະໄປກົດດັນກັນຢູ່ຫັ້ນ ໄປກົດດັນເອົາພັກນັ້ນພວກນັ້ນ ເອົາເຈົ້ານາຍນັ້ນນັ້ນ ຕ້ອງມີປະຫວັດແນວນັ້ນແນວນັ້ນ ເພິ່ນໄປເຊື່ອນັ້ນເຈົ້ານັ້ນ ອັນນັ້ນນະມັນລ້າສະໄໝ. ມັນຕ້ອງມືນຕາເບິ່ງຫູ ມືນຫູມືນຕາເບິ່ງໂລກ ເຂົາປ່ຽນໄປແນວໃດ ແຕ່ລະປະເທດ ປະເທດນັ້ນ ການເມືອງມັນປ່ຽນໄປແຕ່ລະມື້ແຕ່ລະນາທີໄດ໋ ພໍ່ແມ່ພີ່ນ້ອງ ທ່ານດຣ. ເປີຣີ. ແມ່ນ ການເມືອງການປົກຄອງແຕ່ລະປະເທດ ແຕ່ລະບ້ານ ແຕ່ລະເມືອງ ແຕ່ລະປະເທດນັ້ນນະ ມັນປ່ຽນໄປແຕ່ລະມື້ແຕ່ລະນາທີໄດ໋. ເພາະສະນັ້ນເຮົາຈຶ່ງນຳບໍ່ທັນ. ປະເທດລາວເຮົາປະເທດທີ່ລ້າຫຼັງທີ່ສຸດ. ອັນນີ້ຂ້າພະເຈົ້າກໍຄົນລາວຜູ້ໜຶ່ງ ບໍ່ແມ່ນວ່າຍົກຍ້ອງ ຫຼືວ່າດູຖູກປະເທດເຮົາເອງເນາະ. ປະເທດລາວເຮົາເປັນປະເທດທີ່ລ້າຫຼັງ ຢູ່ງ່າຍກິນງ່າຍແບບສະບາຍຫັ້ນນະ ພໍ່ແມ່ພີ່ນ້ອງ. ເພາະສະນັ້ນລະມັນຈັ່ງບໍ່ທັນເຂົາ ເຮັດຫຍັງກໍບໍ່ທັນເຂົາ. ຢູ່ປະເທດຂ້າງໆກັນ ຄືປະເທດໄທ ເຫັນບໍ່? ເຮົາພັດທະນາ ເຮົາເກີດກ່ອນເຂົາເດ້. ຄັນຊິເວົ້າລະ ລາວນີ້ເກີດກ່ອນໄທເດ້ ເກີດກ່ອນໄທ ເປັນອ້າຍໄທອີກ ເປັນອ້າຍຂະເໝນອີກ. ແຕ່ວ່າຄວາມລ້າຫຼັງ ແລະ ຄວາມຈະເລີນ ເປັນຫຍັງເຮົາບໍ່ທັນເຂົາ? ໃຫ້ຄິດເບິ່ງໂຕນັ້ນເປັນຫຍັງ? ເພາະວ່າລາວເຮົາ ລັດຖະບານລາວເຮົານັ້ນນະ ລຸ້ນເກົ່າໆນັ້ນ ບໍ່ມີການພັດທະນາຫຼາຍ ບໍ່ມີການຄົ້ນຄວ້າ ການສຶກສາກໍບໍ່ສົ່ງເສີມ ການກະເສດຕະກອນກໍບໍ່ສົ່ງເສີມ. ຢູ່ກິນສະບາຍແລ້ວ ມັນກໍສະບາຍ ຈົນນັ່ງກິນແຕ່ເງິນເດືອນຂອງຝຣັ່ງເສດ. ມີແຕ່ຢາກເປັນນາຍ ຄົນຜູ້ໃດຂຶ້ນມາກໍຢາກເປັນນາຍ ຜູ້ໃດຂຶ້ນມາກໍຢາກເປັນນາຍ ບໍ່ມີລູກນ້ອງ. ເພາະສະນັ້ນ ມັນຈັ່ງບໍ່ຈະເລີນທັນເຂົາ. ການພັດທະນານີ້ມັນຕ້ອງເຮັດວຽກນຳກັນ ບໍ່ວ່ານາຍ ບໍ່ວ່າລູກນ້ອງ ເຫັນບໍ່? ຖືກຕ້ອງ ທ່ານເວົ້າຖືກຕ້ອງຫຼາຍ. ຄອມມິວນິດເຂົາເຂົ້າມາ ພວກອັນແນວລາວຮັກຊາດ ແນວລາວຂາຍຊາດ ເຫັນບໍ່? ເຂົາເຂົ້າມາສະຫາຍໝົດ ຄືທ່ານວ່າລະ ເຮັດວຽກນຳກັນໝົດ ກິນປົ່ນຖ້ວຍດຽວກັນໝົດ ເປັນເອກະພາບກັນໝົດ. ບາດເຂົາໄດ້ປະເທດແລ້ວ ເຂົາໄດ້ເປັນເຈົ້າເປັນນາຍແລ້ວ ເຂົາຈະຄ່ອຍວາງໜ້າທີ່ກັນ ຜູ້ນັ້ນກຳນັ້ນ ຜູ້ນັ້ນເປັນນາຍ. ຂໍໃຫ້ເຂົ້າໃຈ ຮຽນໂຕນີ້ເປັນປະຫວັດສາດເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບໃຈທ່ານ ດຣ. ພັນລີ ຫຼາຍໆ. ບາຍບາຍ. ເຈົ້າ ຂອບໃຈທ່ານໄມຄອງອີກເທື່ອໜຶ່ງ. ຖືກຕ້ອງ ທ່ານໄມຄອງ. ນີ້ຄືລັດທິ ນີ້ແຫຼະຄືລັດທິຄອມມິວນິດ. ໃຫ້ເຂົ້າໃຈວ່າລັດທິຄອມມິວນິດ ບໍ່ມີປະເທດໃດຕ້ອງການ ຍົກເວັ້ນແຕ່ປະເທດລາວເທົ່ານັ້ນ. ໃຫ້ຄິດວ່າໂຊວຽດນີ້ໃຫຍ່ຂະໜາດໃດເມື່ອກ່ອນ ເກົ້າປະເທດ 10 ປະເທດ ຂຶ້ນກັບປະເທດໂຊວຽດໃນເມື່ອກ່ອນ. ເມື່ອເຂົາມີໂອກາດແຍກຕົວຂຶ້ນມາໄດ້ ມີເອກະລາດເປັນຂອງຕົນເອງ, ເຂົາຫຼຸດອອກຈາກການໜີບເຕັງ, ເຂົາຫຼຸດອອກຈາກການກົດຂີ່ຂົ່ມເຫງ, ການບີບບັງຄັບຈາກໂຊວຽດ. ເຂົາມາມີເອກະລາດ, ເຂົາຮັກສາເອກະລາດເຂົາ. ຢູເຄຣນເຂົາກໍເປັນ ແຕ່ກ່ອນເຂົາກໍເປັນລັດໂຊວຽດ. ເມື່ອເຂົາໄດ້ເອກະລາດມາແລ້ວ ເຂົາກໍສູ້ຕາຍຄືກັນ. ບໍ່ໃຫ້ຢູເຄຣນ ບໍ່ໃຫ້ຣັດເຊຍເຂົ້າມາຍຶດເອົາເປັນຫົວເມືອງຂຶ້ນອີກ. ນີ້ເຮົາຄວນເອົາເປັນຕົວຢ່າງ ພີ່ນ້ອງ, ຄວນເອົາເປັນຕົວຢ່າງ. ລາວເຮົາຄວນເອົາເປັນຕົວຢ່າງ. ບໍ່ຢາກໃຫ້ຂົນຫວຍ ແລະ ບໍ່ຢາກໃຫ້ຫຼົງໄຫຼກັບຄວາມມັກງ່າຍ. ຄືທ່ານໄມຄອງເວົ້າມາ ຄວາມມັກງ່າຍ, ລາວເຮົາມັກງ່າຍ. ຢ່າລືມວ່າ ອັນນີ້ຂໍເຕືອນໄປທາງທີ່ທະຫານຝ່າຍລັດຖະບານຝ່າຍຂວາຂອງພວກເຮົາ, ຈະເປັນທະຫານລັດຖະບານ ຫຼືວ່າຈະເປັນທະຫານກູ້ຊາດ. ສ່ວນຫຼາຍກູ້ຊາດກໍມາຈາກລັດຖະບານດອກ. ທະຫານທີ່ເປັນກູ້ຊາດ ບໍ່ໄດ້ເຂົ້າຮ່ວມລັດຖະບານ ກໍແມ່ນທະຫານນ້ອຍຄືຂ້າພະເຈົ້ານີ້. ກໍຍັງມີຫຼາຍທ່ານຢູ່ ທີ່ເປັນພໍ່ໄຮ່ ເປັນລູກຊາວໄຮ່ຊາວນາ ບໍ່ມັກລະບອບຄອມມິວນິດ ກໍເຂົ້າມາຮ່ວມເປັນຂະບວນການກູ້ຊາດ, ເຂົ້າຮ່ວມໃນການກູ້ຊາດ ກໍມີຫຼາຍຢູ່ ເຫັນບໍ່ພີ່ນ້ອງ? ຢ່າລືມວ່າແຕ່ລະຄົນນັ້ນນະ ຈະເປັນກູ້ຊາດເອີຍ ຈະເປັນທະຫານກອງທັບເອີຍ ໃນເມື່ອກ່ອນນະ ຄອມມິວນິດນັ້ນນະ ມັນມີລາຍຊື່ລຽບ ລາຍຊື່ລຽບ ແຕ່ເທິງຮອດລຸ່ມຕັບ ມັນໄວ້ຢູ່ຊຳເໜືອພຸ້ນ. ໃຜເຂົ້າໃຜອອກໃນປະເທດລາວນັ້ນ ມັນຮູ້ຈັກເບິດອະດີດຂອງແຕ່ລະຄົນນະ. ນາຍຈ່າເອີຍ ນາຍສິບເອີຍ ທະຫານລ້າເອີຍ ກູ້ຊາດເອີຍ ມັນຮູ້ຈັກເບິດ. ເຈົ້າຈະປ່ຽນຊື່ວ່າເປັນອາເມລິກັນກໍຕາມ ຈະປ່ຽນຊື່ເປັນຝຣັ່ງເສດກໍຕາມ ມັນຮູ້ຈັກເບິດວ່າໃຜເປັນໃຜນະ. ແຕ່ມັນໝັກຫົວໄວ້ເບິດ ທໍ່ແຕ່ວ່າມັນຊິເກັບມືໄດ້. ບໍ່ດີບໍ່ມີອັນຕະລາຍ ບໍ່ມີພິດບໍ່ມີໄພ ມັນກໍປ່ອຍໄປ ໃຫ້ມັນຫາເງິນມາໃຫ້ກິນ. ບໍ່ໄດ້ມີອັນຕະລາຍ ສັ່ງເກັບ. ເຫັນບໍ່ພີ່ນ້ອງ? ອັນນີ້ຄືຄວາມມັກງ່າຍຂອງພວກເຮົາ. ສູ້ແລ້ວ ເມື່ອຍແລ້ວ ພໍແລ້ວ ເມື່ອຍແລ້ວ ກັບໄປຮ່ວມມືເຂົາ. ສູ້ໄປກໍບໍ່ໄດ້ດອກ ເມື່ອຍແລ້ວ ເລີກ ເຂົ້າໄປຮ່ວມເຂົາ. ນີ້ແຫຼະຄືຄວາມພະຍາຍາມຍັງບໍ່ພຽງພໍ ຂາດຄວາມພະຍາຍາມລາວຂອງພວກເຮົາ. ແລ້ວເບິ່ງແກ້ວແມ ເບິ່ງແກ້ວແມ ມັນສູ້ ມັນຕາຍຫຼາຍປານໃດລະ ເປັນລ້ານໆ ມັນຕາຍ. ມັນເຄີຍຍອມບໍ່? ມັນບໍ່ເຄີຍຍອມ. ເຫັນບໍ່ພີ່ນ້ອງ? ມັນຍັງຈະເດີນໜ້າໄປອີກ. ມັນບໍ່ໄດ້ຢຸດແຕ່ແຄ່ປະເທດລາວ ແລະ ປະເທດຂະເໝນເທົ່ານັ້ນ, ມັນຍັງມີແຜນການເດີນໜ້າອີກ. ຖ້າມັນເຖິງເວລາ ມັນກໍຕ້ອງໂຊຂຶ້ນ ໂຊອັບຂຶ້ນມາ, ແຕ່ດຽວນີ້ມັນບໍ່ເຖິງເວລາຂອງມັນ. ສຳຄັນທີ່ສຸດລະ ມັນຍັງຕ້ອງການຢາກໄດ້ປະເທດລາວນີ້ເປັນປະເທດຫວຽດນາມອັນດຽວກັນ. ໄທເຂົາວ່າຜະໜວກ ຜະໜວກ, ລາວເຮົາວ່າຍຶດ. ເມື່ອໃດມັນຍຶດເອົາລາວນີ້ຂຶ້ນເປັນຫວຽດນາມ 100% ແລ້ວຫັ້ນ ມັນຈັ່ງຊິມີແຜນການເດີນໜ້າອີກ. ດຽວນີ້ມັນຍັງຕີງບໍ່ໄດ້, ຫວຽດນາມຍັງຕີງບໍ່ໄດ້, ບໍ່ສາມາດປະກາດ ເພາະຍັງເປັນລູກແຫຼ່ງຕີນມືອາເມລິກາຢູ່, ຍັງຮັບເງິນອາເມລິກາໄປກິນຢູ່ໃນທຸກວັນນີ້. ແລະມັນມັກອາເມລິກາບໍ່ ແກ້ວແດງນີ້? ມັນບໍ່ມັກ, ແຕ່ມັນກໍຕ້ອງກົ້ມຫົວເຂົ້າຫາອາເມລິກາ ເພາະອາໄສເສດຖະກິດ, ຢາກໄດ້ເງິນເຂົ້າໄປຈູເຈືອນປະເທດມັນ. ໄອ້ລາວເຮົາເດລະ ມີບໍ່? ໂນ. ສັ່ງສອນລູກຫຼານຢູ່ໃນປະເທດລາວໃຫ້ຊັງອາເມລິກາ, ໃຫ້ກຽດອາເມລິກາ, ຖືວ່າອາເມລິກາເປັນສັດຕູນຳເບີໜຶ່ງ ເໝືອນກັບເກົາຫຼີເໜືອ. ປະກາດໃຫ້ຄົນໃນປະເທດເກົາຫຼີເໜືອທັງປະເທດໃຫ້ຊັງອາເມລິກາ, ອາເມລິກາຄືເປັນຄາດຕະກອນ. ລາວກໍຄືກັນ, ສິດສອນໃຫ້ຄົນລາວໃນປະເທດວ່າ ລູກຫຼານວ່າອາເມລິກາເປັນຄາດຕະກອນ. ພີ່ນ້ອງ, ຢຸດຫຼົງເຊື່ອຄຳພັກແລະລັດ, ຢ່າໄປຟັງຄວາມຂີ້ຕົວະຫຼອກລວງຂອງພັກແລະລັດ. ພວກທ່ານເຮັດຫຍັງບໍ່ໄດ້ໃນປັດຈຸບັນນີ້, ກໍໃຫ້ຢູ່ແບບທຳມະດາສາມັນ, ຝາກໃຈໄວ້ກັບພວກເຮົາ, ຝາກກຳລັງໃຈໄວ້ກັບພວກເຮົາ. ເມື່ອໃດຫາກເຮົາມີການເຄື່ອນໄຫວທາງດ້ານການເມືອງ ຫຼືວ່າໃດໆກໍຕາມ, ພວກທ່ານກໍຕ້ອງຍອມເຂົ້າຮ່ວມພວກເຮົາ. ເໝືອນກັບທີ່ເຮົາເຄີຍລວມກັນໃນປີ 1975 ຫາປີ 1990 ເຮົາຢູ່ໄດ້ນຳປະຊາຊົນຮອດ 10 ປີເຕັມໆ. ທະຫານກູ້ຊາດບໍ່ຍອມຖອຍ 10 ປີເຕັມໆ ບໍ່ຍອມຖອຍ, ແຕ່ເຮົາຂາດການຊ່ວຍເຫຼືອຈາກຜູ້ນຳຂອງພວກເຮົາ. ເຮົາບໍ່ມີຜູ້ນຳອັນທີ່ເຂັ້ມແຂງ. ຂ້າພະເຈົ້າຢ້ຳມາຕະຫຼອດ, ທ່ານແມ່ຂອງເວົ້າມາຕະຫຼອດ, ທ່ານນຳແທງເວົ້າມາຕະຫຼອດວ່າເຮົາບໍ່ມີຜູ້ນຳ. ເຮົາບໍ່ເຄີຍໄດ້ຜູ້ນຳຫຼັງຈາກ 75 ມາ, ບໍ່ມີຜູ້ນຳທີ່ເຂັ້ມແຂງ, ບໍ່ມີຜູ້ນຳທີ່ຢາກຍື່ນຕົວຂຶ້ນມາ. ໃນເມື່ອກ່ອນນີ້ ອະດີດຂ້າລາຊະການຊັ້ນສູງຂອງລັດຖະບານອານາຈັກລາວ ມີເງິນເປັນລ້ານໆກໍມີ, ບາງຄົນນະ ລ້ານໂດລານີ້ນະ, ແຕ່ບໍ່ເຄີຍນຳເອົາເງິນຂອງຕົວເອງນີ້ມາເຮັດການຕໍ່ສູ້ເນາະ. ແມ້ແຕ່ຫຸ່ນເງົາຂອງເພິ່ນກໍຍັງບໍ່ເຫັນ. ອັນນີ້ບໍ່ແມ່ນດູຖູກເພິ່ນ, ເພາະເຮົາຢູ່ໃນພື້ນທີ່, ເຮົາຢູ່ໃນສະຖານທີ່, ເຮົາຢູ່ໃນພູມ, ເຮົາຢູ່ໃນອັນນັ້ນ ຟຣອນລາຍ, ເຮົາຢູ່ໃນອັນນັ້ນ ໜ້າເສິກ 75. ຢ່າຊິວ່າມັນບໍ່ຮຸນແຮງໃດ໋, 75 ມັນກໍຮຸນແຮງໃດ໋. ບໍ່ ມັນກໍເນາະ ມັນກໍບໍ່ຮຸນແຮງເທົ່າເສິກອັນນັ້ນນະ ເສິກອັນນັ້ນນະ ນ້ຳບາກດອກພີ່ນ້ອງ, ແຕ່ມັນກໍຮຸນແຮງຄືກັນ ເພາະວ່າເຮົາບໍ່ມີອາວຸດໜັກຄືເຂົາ, ເຮົາມີແຕ່ອາວຸດເບົາໆ ແລະເຮົາສາມາດສູ້ກັບເຂົາຄົນເປັນພັນໆຄົນໄດ້, ກໍຖືວ່າເປັນໄດ້ ຖືວ່ານຳເບີໜຶ່ງຄືກັນພີ່ນ້ອງ. ແຕ່ດຽວນີ້ເຮົາຈະກັບໄປເຮັດຄືເກົ່າ ມັນສວາຍລະ, ທຸກຢ່າງມັນປ່ຽນແປງລະ, ເຮົາເຮັດບໍ່ໄດ້ລະ. ກົດໝາຍເຂົາມີ ເຂົາຂຽນຂຶ້ນມາ ໃນສະມາຄົມເອຊຽນຊຳມິດເຂົາ ເຂົາກໍຂຽນຂຶ້ນມາ ບໍ່ໃຫ້ປະເທດໃດຫັ້ນຊ່ວຍເຫຼືອອົງການພາຍນອກທີ່ຈະເຂົ້າມາຮຸກຮານແຊກແຊງພາຍໃນຂອງປະເທດນັ້ນ, ເຂົາກໍຂຽນກັນໄວ້ເບິດ. ເຮົາຈະໄປແບບເກົ່າບໍ່ໄດ້, ເຮົາຈຶ່ງໃຊ້ແບບໃໝ່ ແບບປະຊາມະຕິ. ເອົາຫຼັກ ເອົາກົດໝາຍຂຶ້ນມາຢືນເປັນຫຼັກ ເພື່ອຈະນຳເອົາພວກກະບົດຊາດນີ້ຂຶ້ນສານໂລກ, ຂຶ້ນສານໂລກ. ເອົ້າ ປັດຈຸບັນນີ້ຣັດເຊຍກັບຢູເຄຣນເປັນຈັ່ງໃດ? ເຂົາກໍເວົ້າເລື່ອງອາຊະຍາກຳສົງຄາມ. ຣັດເຊຍບໍ່ຍອມເຈລະຈາກັບອັນນັ້ນນະ ຢູເຄຣນ ບາງເປັນທັງເປັນຈິງເປັນຈັງ ກໍຍ້ອນກົວຢ້ານຄະດີອາຊະຍາກຳສົງຄາມ, ຢ້ານກົວຢ້ານຄະດີຂ້າລ້າງເຜົ່າພັນ ເຖິງຂັ້ນປະຫານຊີວິດ ແລະ ເຖິງຂັ້ນແຊງຊັນ ເຖິງຂັ້ນໃຊ້ໜີ້ໃຊ້ສິນ. ພີ່ນ້ອງ ລາວເຮົາຄືກັນ, ທະຫານກ້າເຮັດກໍເໝືອນກັນລະພີ່ນ້ອງ, ເໝືອນກັນ. ຢາກໃຫ້ທຸກຄົນເຂົ້າໃຈວ່າທະຫານກ້າເຮັດມານີ້ 4-5 ປີນີ້ນະ ກໍເຮັດອັນດຽວ ຄະດີດຽວນີ້ລະພີ່ນ້ອງ, ທີ່ຂ້າພະເຈົ້າເຄີຍເວົ້າທຸກວັນ ທຸກວັນ ທຸກວັນ ທຸກວັນ, ຢູ່ໃນເວັບໄຊກໍຂຽນໄວ້. ແລະ ສານນີ້ນະ ສານໂລກນີ້ນະ ເຂົາກໍຂຽນມາອີກ, ເຂົາກໍເວົ້າອັນດຽວກັນກັບທີ່ເຮົາເວົ້ານີ້ແຫຼະພີ່ນ້ອງ. ແລ້ວຈະໃຫ້ຂ້າພະເຈົ້ານີ້ອະທິບາຍໃຫ້ຂະໜາດໃດ ເຮົາກໍຂຽນໄວ້, ເຮົາກໍຂຽນໄວ້ມາ, ຂ້າພະເຈົ້າກໍອ່ານໃຫ້ອີກກໍໄດ້, ອ່ານໃຫ້ຟັງອີກກໍໄດ້ນີ້. ໂອເຄ ມັນຢູ່ໃນໜ້າໃດເນາະນີ້ເນາະ, ເບິ່ງກ່ອນເດີ. ມັນກໍມີຢູ່ນະ, ຂ້າພະເຈົ້າເຄີຍອັນອອກມາອ່ານໃຫ້ພວກທ່ານແລ້ວ, ອ່ານໂຕນີ້ຊະນີ້ຊະກ່ອນຊະ, ເອົາໂຕທາງໜ້ານີ້ຊະ. Global civil society in this month calling on Laos to accede to Rome Statute status to end impunity for war crime and genocide. ຫັ້ນ ກໍອັນດຽວກັນພີ່ນ້ອງ, ຄຳເວົ້າສອງຄວາມໂຕນີ້ມັນສັກສິດທີ່ສຸດພີ່ນ້ອງ. ຈຶ່ງຮຽກຮ້ອງໃຫ້ທຸກໆຄົນນັ້ນນະ ມາແລ່ນຄະດີໂຕນີ້ນຳກັນພີ່ນ້ອງ, ແລ່ນຄະດີໂຕນີ້ນຳກັນ. ດຽວນີ້ຄະດີໂຕນີ້ມັນຢູ່ໃນສານໂລກແລ້ວ ທ່ານຈະໄປດຳເນີນຕໍ່ກໍໄດ້ ບໍ່ຕ້ອງເຂົ້າມາລວມກັບທະຫານກ້າກໍໄດ້ ແຕ່ຂໍໃຫ້ທະຫານກ້າຍ່າງນຳຫຼັງພວກທ່ານກໍໄດ້ ເພາະຄະດີໂຕນີ້ມັນຢູ່ໃນຂັ້ນສານໂລກແລ້ວ. ເຮົາຢາກໃຫ້ພັກການເມືອງທຸກໆພັກນີ້ນະ ເຂົ້າໄປຄົ້ນຄວ້າ ແລະ ນຳເອົາຄະດີໂຕນີ້ອອກມາສະໜັບສະໜູນ ອອກມາສົ່ງເສີມ ພີ່ນ້ອງ ເຮັດອອນລາຍຫຍັງຂຶ້ນມາກໍໄດ້. ເພິ່ນບອກຢູ່ນີ້ ເພິ່ນກໍຍັງບອກຢູ່ວ່າ we urging President Sayasone to join the fight for global justice now. ເພິ່ນຮຽກຮ້ອງໃຫ້ຈຸມມາລີ ໄຊຍະສອນນີ້ນະ ເຂົ້າຮ່ວມຂະບວນການຍຸຕິທຳ ເພື່ອຕໍ່ສູ້ຄະດີ. ຂ້າພະເຈົ້າບໍ່ໄດ້ຂຽນເອງ ແມ່ນສະຫະປະຊາຊາດຂຽນ ແມ່ນ ICC ຂຽນ International Criminal Court Judge ຂຽນຂຶ້ນມານະພີ່ນ້ອງ. ແລ້ວຄົນລາວເຮົາໄປຢູ່ໃສ? ນັກຕໍ່ສູ້ເຮົາໄປຢູ່ໃສ? ນັກການເມືອງເຮົາໄປຢູ່ໃສ? ເປັນຫຍັງບໍ່ນຳເອົາໄປໃຊ້ໃຫ້ມັນເປັນປະໂຫຍດໃນການຕໍ່ສູ້? ທະຫານກ້າຂໍຍ່າງນຳຫຼັງພວກທ່ານ. ຄັນວ່າທະຫານກ້ານີ້ບໍ່ມີອັນນັ້ນ ຄວາມສາມາດພໍແລ້ວ ທະຫານກ້າກໍຈະຂໍຍ່າງນຳຫຼັງພວກທ່ານ. ເຮົາບໍ່ໄດ້ອອກມາປະກາດວ່າເຮົາຈະເປັນຜູ້ນຳພວກທ່ານ No ເຮົາບໍ່ໄດ້ເຄີຍປະກາດ. ແຕ່ເຮົາຢາກໃຫ້ທຸກທ່ານນະ ເອົາຄວາມເປັນຈິງມາເວົ້າກັນ. ພວກທ່ານມີຄວາມສາມາດເໝືອນກັບພວກທ່ານໂມ້ໃນໜ້າທີວີພວກທ່ານ. ພວກທ່ານເອົາຄວາມສາມາດອັນໜ້າທີ່ມາອວດໃນໜ້າທີວີພວກທ່ານ. ຄະດີອັນນີ້ມັນກໍງ່າຍກວ່າສິ່ງທີ່ພວກທ່ານໂມ້ໄວ້ຊ້ຳນະ ອວດໄວ້ຊ້ຳນະພີ່ນ້ອງ. ແຕ່ເປັນຫຍັງບໍ່ນຳເອົາໄປເຮັດ? ນີ້ແຫຼະ ຂ້າພະເຈົ້າຈຶ່ງບໍ່ເຂົ້າໃຈນະ ນັກການເມືອງລາວຂອງພວກເຮົາເນາະ. ອັນນີ້ກໍຮຽກຮ້ອງ ບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ຮ້າຍ ບໍ່ໄດ້ຄຽດ. ອັນນີ້ເວົ້າໄປແບບຕົງໄປຕົງມາ ໃຫ້ທຸກຄົນເຮົາໄດ້ເຂົ້າໃຈກັນແບບງ່າຍໆເນາະ. ດຽວນີ້ທະຫານກ້າກໍໄດ້ຕັ້ງລັດຖະບານ ໄດ້ຕັ້ງລັດຖະບານເປັນທາງການແລ້ວ ຖືກຕ້ອງຕາມກົດໝາຍ ຄືຂ້າພະເຈົ້າໄດ້ເອົາຂຶ້ນໜ້າຈໍໃຫ້ພວກທ່ານເຫັນ ໄດ້ໃຫ້ພວກທ່ານໄດ້ເຫັນ ໃຫ້ຮູ້ຈັກເນາະ. ຄືສ່ຽວຈາກເຟໂຣ ສ່ຽວນີ້ຄືຕາດິບ ນີ້ຄືຕາດິບທີ່ວ່າອະນຸມັດຈາກລັດຖະບານກາງເນາະ ເຟໂຣ ອອກມາຟຣີ ລາວ Government Seal 2022 ກໍມີໃບປະກາດເນາະ ຂຶ້ນມາ ແລ້ວກໍມີ bylaw ທຸກຢ່າງພີ່ນ້ອງ ມີ bylaw ທຸກຢ່າງຂຶ້ນມາ. ອັນນີ້ກໍແມ່ນຂອງ IRS ເນາະ ທຸກຢ່າງຂະນ້ອຍ ມັນມີຫຼາຍ ມັນເຕັມໜ້າເຈ້ຍນີ້ແຫຼະ ບໍ່ຢາກອັນນ່າ ອະທິບາຍຫຼາຍເນາະ ໃຫ້ທຸກທ່ານເຊື່ອກັນແລ້ວກໍແລ້ວກັນ. ສະນັ້ນແລ້ວ ຢາກໃຫ້ທຸກຄົນເຂົ້າໃຈວ່າທະຫານກ້ານີ້ຕັ້ງລັດຖະບານຂຶ້ນມາ ບໍ່ໄດ້ຂັດແຍ່ງກັບລັດຖະບານພັດຖິ່ນເອີຍ ບໍ່ໄດ້ຂັດລັດຖະບານຂອງພະຍາສີທັດເອີຍ No ເຮົາບໍ່ໄດ້ຂັດແຍ່ງພວກທ່ານ ເຮົາອອກມາແຂ່ງຂັນກັນ ເຮົາອອກມາແຂ່ງຂັນກັນ. ການເມືອງມັນຕ້ອງມີການແຂ່ງຂັນ ບໍ່ແມ່ນຈະຍ່າງນຳຫຼັງກັນອະຕ້ອຍ ອະຕ້ອຍ ອະຕ້ອຍ ອະຕ້ອຍໄປ 47 ປີແລ້ວ ຍັງຍ່າງນຳຫຼັງກັນຢູ່ ຍ່າງໄປໃສບໍ່ຮູ້ ຍ່າງໄປລະ ຍ່າງໄປຊື່ໆ ຍ່າງຫຼັບຫູຫຼັບຕາໄປນີ້ ການເມືອງຂອງພວກເຮົາກໍຈະບໍ່ເຫັນການພັດທະນາ. ສະນັ້ນແຫຼະ ການເມືອງມັນຕ້ອງມີການແຂ່ງຂັນກັນ ແຂ່ງຂັນເພື່ອຈະນຳເອົາໄຊຊະນະມາໃຫ້ຊາດ ມາໃຫ້ບ້ານໃຫ້ເມືອງ ໃຫ້ປະເທດລາວຂອງພວກເຮົາ. ໃຜໄປໄດ້ໄວ ໃຜໄປໄດ້ຊ້າ ກໍຈະເຫັນກັນໃນຂັ້ນຕອນນີ້ລະ ວ່າໃຜໄປເຮັດໄດ້ຂະໜາດໃດ. ແລ້ວບໍ່ຕ້ອງມາຜິດຖຽງກັນ ບໍ່ຕ້ອງມາໃສ່ຮ້າຍປ້າຍສີກັນ ບໍ່ຕ້ອງມາຂັດແຍ່ງກັນ. ໃຜເຮັດໄດ້ເຮັດເອົາ ທ່ານເຮັດໄດ້ທ່ານກໍເຮັດໄປ ເຮົາກໍຂໍຍ່າງນຳຫຼັງພວກທ່ານ ຄືຂ້າພະເຈົ້າເວົ້າໄປ ຂໍຮັບໃຊ້ພວກທ່ານ. ອັນນີ້ຄືສິ່ງທີ່ເຮົາຕ້ອງການຢາກຈະເຫັນ ກ່ອນເຮົາຈະໝົດຊີວິດໄປໃນຊາດນີ້ ພີ່ນ້ອງ ກ່ອນເຮົາຈະໝົດໄປຊີວິດໃນຊາດນີ້ ເພາະວ່າອາຍຸຂອງຄົນເຮົາມັນບໍ່ແນ່ນອນ ຊີວິດຄົນເຮົາຕາຍວັນຕາຍຄືນກໍບໍ່ຮູ້ເນາະ. ສະນັ້ນແລ້ວບໍ່ໃຫ້ມີຄວາມເຄັ່ງຕຶງ ບໍ່ໃຫ້ມີຄວາມຄຽດແຄ້ນກັນ. ຄັນຢາກຄຽດແຄ້ນແລ້ວໄປຄຽດແຄ້ນກັບ ສປປ ລາວ ທີ່ມັນຂ້າພີ່ຂ້ານ້ອງພວກເຮົາ ຂ້ານາຍພົນ ຂ້ານາຍພັນ ຂ້າເຈົ້າຊີວິດ ຂ້າອັນນັ້ນນະ ຜູ້ທີ່ມີອັນນ່າ ຜູ້ທີ່ບໍ່ອັນນ່າ ຜູ້ທີ່ອັນນ່າ ບໍ່ມີຄວາມຜິດ ບໍ່ມີຄວາມຜິດຄວາມຫຍັງເບິດ ພີ່ນ້ອງ ຂ້າຄົນອັນນ່າບໍລິສຸດນະ ເຂົາວ່າ ໄປຄຽດເຂົາພຸ້ນ ຢ່າໄປລືມເຂົາ ຄຽດເຂົາພຸ້ນດີກວ່າຈະມາຄຽດໃຫ້ທະຫານກ້າ. ທະຫານກ້າບໍ່ໄດ້ເຮັດຫຍັງຜິດເນາະ. ເອົາ ໃນມື້ນີ້ກະຂໍຈົບໄວ້ສ່ຳນີ້, ແຕ່ກ່ອນຈະຈາກກັນໄປໃນມື້ນີ້ເນາະ, ຂ້າພະເຈົ້າເອງຂໍກ່າວຄຳສະດຸດດີໄປເຖິງຄອບຄົວຂອງທ່ານຮ້ອຍເອກ ວົງມະນີ ສະມາຊິກທະຫານກ້າ ຢູ່ທີ່ລັດວໍຊິງຕັນສະເຕດເນາະ, ໃນນາມສະມາຊິກຂອງທະຫານກ້າຂອງພວກເຮົາ, ພວກເຮົາທຸກຄົນຂໍສະແດງຄວາມເສົ້າສະຫຼົດໃຈມາຍັງຄອບຄົວຂອງທ່ານຮ້ອຍເອກ ວົງມະນີເນາະ. ສະນັ້ນແລ້ວ ຂ້າພະເຈົ້າຂໍເວລາແຄ່ແຕ່ 10 ເຊັກເກັນເນາະ ເພື່ອເຄົາລົບໃນດວງວິນຍານຂອງທ່ານເນາະ ໄປເລີຍເນາະ. ນີ້ແຫຼະພີ່ນ້ອງ ນັກກູ້ຊາດຂອງພວກເຮົາ ທ່ານ ວົງມະນີ ທ່ານຮ້ອຍເອກ ວົງມະນີ ເພິ່ນກໍເປັນນັກກູ້ຊາດ ແລະ ເຄີຍເປັນທະຫານຮັບໃຊ້ຊາດມາ ແລະ ກໍເຄີຍເປັນກູ້ຊາດມາ ມາຮອດສະຫະລັດອາເມລິກາແລ້ວ 20-30 ປີແລ້ວ ເພິ່ນກໍຍັງບໍ່ລືມໜ້າທີ່ຂອງເພິ່ນ ບໍ່ລືມໜ້າທີ່ຂອງເພິ່ນ. ໜ້າທີ່ທີ່ຖິ້ມບໍ່ໄດ້ ທີ່ເຮົາໄດ້ສາບານຕໍ່ແຜ່ນດິນໄວ້ ເຮົາຕ້ອງສູ້ ສູ້ຈົນກວ່າຊີວິດໝົດສິ້ນໄປ ພີ່ນ້ອງ. ອັນນີ້ເຂົາວ່ານັກສູ້ເພື່ອຊາດແທ້ໆ. ຂໍສະແດງຄວາມເສຍໃຈໄປອີກຄັ້ງໜຶ່ງ ແລະ ກໍຂໍມອບໜ້າທີ່ທຸກຢ່າງໃຫ້ທ່ານພັນເອກ ອອບເປີເຣເຕີ ປະຣານສີ ເປັນຜູ້ຮັບຜິດຊອບເນາະ ໃນການຊາປະນະກິດສົບຂອງທ່ານຮ້ອຍເອກ ວົງມະນີເນາະ. ພວກເຮົາໃນສາມເຫຼົ່າທະຫານກ້າກໍຂໍສະແດງຄວາມເສຍໃຈໄປຫາຄອບຄົວ ແລະ ກໍຂໍຂອບໃຈໃນຄ່ຳຄືນມື້ນີ້. ພົບກັບຂ້າພະເຈົ້າໃໝ່ໃນຄືນວັນສຸກ. ຂໍຂອບໃຈ.